ສະບາຍດີ ສະບາຍດີເຈົ້າ. ຂ້າພະເຈົ້າເສືອພະເຄື່ອງປະເທດລາວເດີເຈົ້າເດີ. ມື້ນີ້ເຮົາຈະນຳພາທຸກທ່ານມາຮູ້ຈັກກັບມວນສານທັງໝົດເນາະ ທີ່ເຮົາຈະນຳມາຈັດສ້າງພະໃນຄັ້ງນີ້ເດີເຈົ້າ. ເຊິ່ງພະທີ່ເຮົາຈະຈັດສ້າງແມ່ນພະພຸດໂທຂອງຫຼວງປູ່ສະຫວັນຄຳ ຈັນທະສະໂລ ພູເຂົາຄວາຍເຈົ້າ. ເຊິ່ງພະອາຈານປູ່ສະຫວັນຄຳເນາະ ກໍເປັນພະອາຈານອີກອົງໜຶ່ງທີ່ຂ້າພະເຈົ້າໃຫ້ຄວາມເຄົາລົບ ແລະ ສັດທາເປັນທີ່ສຸດນະເຈົ້າ. ແລະ ເພິ່ນກໍຍັງມີລູກສິດລູກຫາທົ່ວປະເທດລາວເນາະ. ປູ່ສະຫວັນຄຳ ຈັນທະສະໂລ ຖືວ່າບໍ່ມີທ່ານໃດບໍ່ຮູ້ຈັກເພິ່ນໃນຍຸກນີ້ນະເຈົ້າ. ມາ ເຮົາມາເບິ່ງນຳກັນວ່າມວນສານທັງໝົດທີ່ເຮົາຈະນຳມາຈັດສ້າງມີຫຍັງແດ່ເຈົ້າ. ເຊິ່ງມວນສານທັງໝົດນີ້ມີທັງທີ່ຂ້າພະເຈົ້າເນາະເກັບສະສົມເອງ ແລະກະມີທັງອ້າຍນ້ອງໃນວົງການພະເຄື່ອງທົ່ວປະເທດທີ່ສົ່ງມວນສານເຂົ້າມານະເຈົ້າ. ຄັ້ງນີ້ແອດຄິດວ່າໜ້າຈະເປັນຄັ້ງທຳອິດເນາະ ທີ່ໃນການຈັດສ້າງວັດຖຸມຸງຄຸນແລ້ວມີຜູ້ປະກອບສ່ວນເນາະ ສົ່ງມວນສານມາຮ່ວມສ້າງຫຼາຍທີ່ສຸດອີກໜຶ່ງລຸ້ນນະເຈົ້າ. ເຊິ່ງມາເບິ່ງນຳກັນເນາະ ຫຼັກໆທີ່ທ່ານເຫັນກໍຈະເປັນ ສ່ວນຫຼາຍຈະເປັນພະເນື້ອຜົງເນາະ ເນື້ອຜົງ ແລະກະແຮ່ທາດຕ່າງໆ. ເປັນຫຍັງຕ້ອງເປັນພະເນື້ອຜົງນະເຈົ້າ? ເພາະວ່າແອດເຊື່ອວ່າເນາະເຈົ້າ ພະແຕ່ລະລຸ້ນເນາະ ທີ່ຈັດສ້າງຂຶ້ນມາ ບໍ່ວ່າຈະເປັນທາງວັດສ້າງກໍດີ ທາງເຈົ້າສັດທາສ້າງກໍດີເນາະ ແນ່ນອນເຈົ້າ ມວນສານທັງໝົດ ມວນສານໃດທີ່ວ່າດີ ເພິ່ນກໍຈະນຳມາໃສ່ໃນພະອົງນັ້ນໆເນາະເຈົ້າ. ຖືວ່າເຮົາກໍຈະເກັບເອົາມວນສານຈາກຫຼາຍເກຈິອາຈານ ແຕ່ເໜືອຮອດໃຕ້ເນາະ. ຖືວ່າພະອົງໜຶ່ງນີ້ກໍມວນສານບໍ່ແມ່ນທຳມະດາແລ້ວ ນີ້ຈຳນວນມະຫາສານເຈົ້າ ຈະມາລວມເປັນໜຶ່ງດຽວໃນພະພຸດໂທຂອງຫຼວງປູ່ສຸວັນຄຳເຈົ້າ. ແລະ ພະທີ່ທາງບ້ານສົ່ງມາກໍຈະມີທັງພະສະພາບສົມບູນ ສະພາບແຕກຫັກເນາະ ປະປົນກັນໄປເຈົ້າ ຕາມແຕ່ຜູ້ເພິ່ນສັດທາເຈົ້າ. ນີ້ ດຽວເຮົາມາໄລ່ເບິ່ງນຳກັນວ່າຈະມີພະອົງໃດແດ່ເນາະ ຈາກເກຈິອາຈານໃດແດ່ເຈົ້າ. ດຽວເຮົາຈະເລີ່ມຈາກແຖວຫຼັງໄປເນາະ ແລ້ວເຮົາຈະທະຍອຍໄປເນາະ. ມາ ເອົາທາງດ້ານຫຼັງກ່ອນເຈົ້າ. ດ້ານຫຼັງນີ້ເນາະ ນີ້ຈະເປັນພະສົມເດັດເນາະ ສົມເດັດປູ່ຊາສຸດ ສົມເດັດເກົ້າຊັ້ນເນາະ ມີສອງເນື້ອເຈົ້າ ເນື້ອຜົງງາກັບເນື້ອຜົງມວນສານ ອົງດຳກັບອົງຂາວເຈົ້າ. ອັນນີ້ລຸ້ນນີ້ຫາແຕ່ສ້າງອອກໃນປີ 2567 ເນາະ ຖືວ່ານີ້ກໍເປັນສຸດຍອດຂອງມວນສານອີກລຸ້ນໜຶ່ງເນາະ ລຸ້ນຊັບເສດຖີ. ດຽວມາສ່ອງເບິ່ງໜ້ອຍໆ ຄ່າວໆເຈົ້າ. ນີ້ເຈົ້າ ເບິ່ງເອົາເນາະ ມວນສານເດັດໆເຈົ້າ ອົງນີ້ຍັງສະພາບດີໆເຈົ້າ. ອັນນີ້ປະກອບສ່ວນຈາກທາງບ້ານເພິ່ນສົ່ງມາຮ່ວມມວນສານເນາະ. ນີ້ຄືມວນສານເຈົ້າ ເຫັນບໍ່? ອັນນີ້ເຮົາຈະບັນທຶກໄວ້ເນາະ ບັນທຶກໄວ້ເພື່ອໃຫ້ຄົນຮຸ່ນຫຼັງໄດ້ສຶກສາເນາະ ວ່າພະພຸດໂທທີ່ເຮົາສ້າງນີ້ມີມວນສານຫຍັງແດ່ນະເຈົ້າ. ນີ້ມີຕະກຸດພ້ອມອົງນີ້. ລາຍການທີໜຶ່ງນະເຈົ້າ ທີ່ນຳມາຈັດເປັນມວນສານກໍຄືພະສົມເດັດເກົ້າຊັ້ນ ປູ່ຊາສຸດ ລຸ້ນຊັບເສດຖີ ປີ 2567. ເອົາໄວ້ນີ້ເຈົ້າ. ລາຍການຕໍ່ໄປ ລາຍການຕໍ່ໄປກໍເປັນປູ່ຊາສຸດຄືກັນເຈົ້າ ປູ່ຊາສຸດລຸ້ນມະຫາໂຊກລາບ ປີ 2567 ຄືກັນ ລຸ້ນນີ້ຫາແຕ່ອອກ. ລຸ້ນນີ້ບອກເລີຍວ່າມວນສານນີ້ແໜ້ນປຶກເລີຍເຈົ້າ ມວນສານມີທັງຫວ່ານ 108 ແລະກະມວນສານຕ່າງໆ ຫຼາຍຊະນິດເນາະ ຫຼາຍພັນປະການທີ່ເອົາມາເປັນມວນສານຈັດສ້າງພະລຸ້ນນີ້ ລຸ້ນມະຫາໂຊກລາບເນາະ ປູ່ຊາສຸດມະຫາໂຊກລາບ ລຸ້ນນີ້ກະງົດງາມບໍ່ທຳມະດານະເຈົ້າ. ນີ້ເນື້ອຜົງມວນສານລຸ້ນມະຫາໂຊກລາບ ເບິ່ງເອົານະເຈົ້າ. ໜຶ່ງໃນມວນສານສຳຄັນເນາະ ໃນການສ້າງພະພຸດໂທເຈົ້າ. ປູ່ຊາສຸດນີ້ຫຼາຍຄົນອາດຈະຮູ້ແລ້ວເນາະ ເພິ່ນເປັນຄາລະວາດນຸ່ງຂາວຫົ່ມຂາວ ລູກສິດຄົນສຸດທ້າຍຂອງພະອາຈານຊາຄຳແດງນະເຈົ້າ. ປີ 2567 ຖືວ່າເປັນຄາລະວາດທີ່ມີຄົນນັບຖືຫຼາຍທີ່ສຸດ ຮອງຈາກພະເກຈິອາຈານເນາະ ອົງສຸດທ້າຍໜຶ່ງດຽວໃນປະເທດລາວເນາະ ຊຶ່ງມີລູກສິດລູກຫາທົ່ວປະເທດ. ນີ້ກໍເປັນອີກໜຶ່ງມວນສານເດີ. ດຽວເຮົາຈະເອົາໄວ້. ຕໍ່ມາເນາະ ເຮົາຈະເອົາຈາກທາງດ້ານຫຼັງກ່ອນນະເຈົ້າ ດຽວຈະມາທາງດ້ານໜ້າ. ຕໍ່ມາຈະເປັນພະປິດຕາຂອງສາທຸໃຫຍ່ບຸນທັນ ທຳມະວະໂລ ວັດຫາດຫ້ຽນ ຫຼວງພະບາງ ພ.ສ. 2566 ເດີເຈົ້າ. ກະຖິນສາມັກຄີ ສ້າງໃນງານທອດກະຖິນນະເຈົ້າ. ປິດຕາຖານຜາທິບ ສາທຸໃຫຍ່ບຸນທັນ ທຳມະວະໂລເຈົ້າ. ນີ້ກະເນື້ອຜົງມວນສານແໜ້ນໆ ແໜ້ນໆເລີຍເຈົ້າ ເບິ່ງເອົາເນາະ. ຖ້າທ່ານໃດຢາກຮູ້ວ່າພະແຕ່ລະອົງນີ້ ເພິ່ນເອົາມວນສານຫຍັງມາຈັດສ້າງແດ່ ລອງໄປເສີດເບິ່ງເນາະ ລອງໄປເສີດເບິ່ງໃນອິນເຕີເນັດເນາະ ມີເຕັມເນາະ. ເກຈິທາງພາກເໜືອຫຼວງພະບາງ ສາທຸໃຫຍ່ບຸນທັນ ທຳມະວະໂລເນາະ ນາທີນີ້ບໍ່ມີໃຜບໍ່ຮູ້ຈັກເພິ່ນເນາະ. ສາທຸໃຫຍ່ເປັນອີກພະອາຈານອົງໜຶ່ງທີ່ຂ້າພະເຈົ້າເອງກໍນັບຖື ແລະ ສັດທາທີ່ສຸດເຈົ້າ ມາເປັນມວນສານໃນຄັ້ງນີ້ເນາະເຈົ້າ. ຕໍ່ມາຈະເປັນພະເຈົ້າໂຊກດີ ພະເຈົ້າໂຊກດີ ວັດສີສະຫວາດ ຫຼັກ 29 ເມືອງໄຊທານີ ນະຄອນຫຼວງວຽງຈັນ 2565. ມາເບິ່ງນຳກັນເຈົ້າ. ນີ້ ອັນນີ້ອອກວັດເນາະ ແຕ່ລະລຸ້ນນີ້ບອກເລີຍວ່າມວນສານທີ່ເພິ່ນນຳມາຈັດສ້າງນີ້ບໍ່ແມ່ນທຳມະດາເຈົ້າ. ລຸ້ນນີ້ກໍເຊັ່ນກັນເຈົ້າ ລຸ້ນນີ້ກໍເຊັ່ນກັນ. ນີ້ເປັນສາເຫດຫຼັກທີ່ແອດນຳມາເນັ້ນເອົາເປັນພະເນື້ອຜົງ ເພາະວ່າມວນສານທຸກຢ່າງແມ່ນຈະຢູ່ໃນພະເນື້ອຜົງນີ້ໝົດແລ້ວເນາະ. ສະນັ້ນນີ້ຈະເປັນສຸດຍອດຂອງເນື້ອຜົງມວນສານເຈົ້າ ພະເຈົ້າໂຊກດີ. ນີ້ຄືອີກໜຶ່ງລຸ້ນເຈົ້າ ບັນທຶກໄວ້ເປັນຕຳນານນະເຈົ້າ ບັນທຶກໄວ້ເປັນຕຳນານ. ຕໍ່ໄປ ຫຼຽນນີ້ ໂອ້ໂຫຍ ປູ່ກຳມະຖານປອນ ຈຸດຕະວະໂລເນາະ ລຸ້ນມະຫາໂຊກ ຍາປູ່ກຳມະຖານປອນເຈົ້າ. ໂອ້ ເພິ່ນຫາຕະລະສັງຂານໄປເນາະ ປູ່ກຳມະຖານປອນ ລະສັງຂານໄປ. ນີ້ກໍເປັນອີກລຸ້ນໜຶ່ງເນາະ ທີ່ຂ້າພະເຈົ້ານັບຖື ແລະ ສັດທາເນາະ ອົງໜຶ່ງ ຄືຍາປູ່ກຳມະຖານປອນ ຄອມວົງສາ ອາຍຸຄົບຮອບ ອາຍຸ 105 ປີເນາະ ຈຶ່ງມໍລະນະພາບ ບໍ່ແມ່ນທຳມະດາເຈົ້າ. ເປັນເກຈິອາຈານທາງສະຫວັນນະເຂດເນາະ ຖືວ່າສຸດໆເລີຍເຈົ້າ. ປູ່ກຳມະຖານປອນ ລຸ້ນມະຫາໂຊກ. ເບິ່ງມວນສານເນາະ ເບິ່ງມວນສານເຈົ້າ ເບິ່ງເອົາເນາະ. ແອດບອກເລີຍວ່າແຕ່ລະລຸ້ນມວນສານທີ່ເພິ່ນນຳມາຈັດສ້າງ ບໍ່ວ່າຈະເປັນຜົງຫວານຊະນິດຕ່າງໆເນາະ ຜົງທີ່ວ່າ ຫຼືວ່າມວນສານທີ່ວ່າດີທີ່ສຸດນັ້ນແຫຼະ ທີ່ເອົາມາຈັດສ້າງແຕ່ລະລຸ້ນ. ວັດສີບຸນເຮືອງ ສະຫວັນນະເຂດ 2563 ລຸ້ນມະຫາໂຊກ ຍາປູ່ກຳມະຖານປອນເນາະ ຖືວ່າບໍ່ມີໃຜບໍ່ຮູ້ຈັກເພິ່ນເນາະ ຍາປູ່ກຳມະຖານປອນ ຖືວ່າເປັນເກຈິດັງທາງສາຍໃຕ້. ປັດຈຸບັນນີ້ເພິ່ນໄດ້ລະສັງຂານແລ້ວເນາະ. ມາ ຕໍ່ມາເປັນພະສີວະລີເຈົ້າ. ສຸດຍອດພະສີວະລີລຸ້ນເຈດີມະຫາໂຊກ ຫຼວງປູ່ຄຳຕາ ທິຕະທຳໂມ ວັດປ່າດົງເຜິ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ປີ 2023. ນີ້ ມວນສານຫວານ 108 ມາເບິ່ງເອົານະເຈົ້າ ມວນສານເດັດໆ ມວນສານຈາກວັດປ່າດົງເຜິ້ງ ພະສີວະລີ. ໂອ້ໂຫ ເດັ່ນດ້ານເມດຕາມະຫານິຍົມ. ເບິ່ງມວນສານອົງນີ້ ບອກເລີຍວ່າຈັດເຕັມເຈົ້າ ຂອງຫຼວງປູ່ຄຳຕາເດີ. ນີ້ກໍອີກໜຶ່ງມວນສານທີ່ຈະນຳມາເປັນມວນສານທີ່ສຳຄັນໃນການຈັດສ້າງພະພຸດໂທເຈົ້າ. ນີ້ເຈົ້າ ນີ້ເດີເຈົ້າ. ບັນທຶກໄວ້ເປັນຕຳນານໃຫ້ລູກຫຼານໄດ້ສຶກສາຕໍ່ໄປນະເຈົ້າ. ອັນນີ້ເປັນພະໄທອົງດຽວທີ່ແອດນຳມາຈັດສ້າງນະເຈົ້າ. ພະໄທ ເປັນຫຍັງຈຶ່ງມີພະໄທໜຶ່ງອົງທີ່ມາຮ່ວມປະສົມນຳ? ພະອົງນີ້ເນາະ ແອດໄດ້ນຳຍາພໍ່ຕອນທີ່ແອດໄປບວດຢູ່ວັດ ຢູ່ວັດບ້ານເກີດເນາະ ເພາະວ່າຍາພໍ່ເພິ່ນໄປຮ່ວມປຸກເສກນຳເນາະ. ນາະ ຮ່ວມປຸກເສກຢູ່ທາງຝັ່ງໄທ ແລະ ທາງຝັ່ງໄທເພິ່ນມອບພະໃຫ້ຫຼວງປູ່ມາປະມານ 2 ແກັດເນາະ ປະມານ 500 ອົງ ເພື່ອນຳມາໃຫ້ປະຊາຊົນເຊົ່າບູຊາ ເພື່ອນຳມາສ້າງວັດເນາະເຈົ້າ. ອັນນີ້ເປັນອົງຈະຕຸຄາມເນາະ ລາມະເທບເນາະ. ມາເບິ່ງມວນສານອົງນີ້ ອັນນີ້ກະສຸດຍອດມວນສານຈາກຝັ່ງໄທ ອົງຈະຕຸຄາມລາມະເທບ. ອັນນີ້ໜ້າຈະນັ່ງ ເຂົາເອີ້ນຫຍັງ ລາຫູອົມຈັນ ນັ່ງພະລາຫູເນາະ ນັ່ງທັບພະລາຫູ. ໂອ້ໂຫ ມວນສານນີ້ບອກເລີຍວ່າ ນີ້ເຫັນບໍ່? ອັນນີ້ຈະເປັນປັດເງິນ ອັນນີ້ຈະເປັນລາຫູເດີ້ ນີ້ເດີ້ ເຫັນບໍ່? ດ້ານຫຼັງຈະເປັນພະພົມ ພະພົມເນາະ. ນີ້ເປັນມວນສານຕ່າງໆເນາະ ທີ່ຢູ່ໃນອົງຈະຕຸຄາມ. ພະອົງນີ້ຢູ່ນຳແອດມາຫຼາຍປີແລ້ວເນາະ ຫຼາຍປີແລ້ວ ຕັ້ງແຕ່ຄາວເຮົາໄປບວດນຳຍາພໍ່ ກໍເລີຍວ່າເກັບສະສົມເລື້ອຍມາ ບໍ່ຄິດວ່າຊິໄດ້ມາເປັນມວນສານທີ່ສຳຄັນໃນການຈັດສ້າງພະພຸດໂທໃນຄັ້ງນີ້ເນາະ. ແລະຕໍ່ໄປ ດຽວເຮົາຈະໄລ່ໄປຕາມລຳດັບຊະເນາະ. ຕໍ່ໄປອົງນີ້ ມາເບິ່ງອົງນີ້ ນີ້ ອົງນີ້ແມ່ນພະຜົງມວນສານພະເຈົ້າໃຫຍ່ອົງຕື້ເນາະ. ດ້ານໜ້າ ດ້ານຫຼັງ ດ້ານໜ້າແມ່ນຍາທ່ານມະຫາຜ່ອງ ສຳມະເລິກເນາະ ປະທານ ອພສ ຫຼືວ່າສົມເດັດພະສັງຄະລາດລາວໃນຍຸກນັ້ນນະເຈົ້າ. ເບິ່ງມວນສານແໜ້ນໆເຈົ້າ ຍາທ່ານມະຫາຜ່ອງ ສຳມະເລິກ ວັດອົງຕື້ ວໍລະມະຫາວິຫານ ນີ້ເນາະ. ອັນນີ້ພະເຈົ້າໃຫຍ່ອົງຕື້ ນີ້ກໍເປັນໜຶ່ງມວນສານທີ່ສຳຄັນໃນການນຳມາຈັດສ້າງເຈົ້າ. ບອກເລີຍວ່າມວນສານ ອັນນີ້ສາຍນະຄອນຫຼວງເນາະ ມວນສານແໜ້ນໆເນາະ. ອັນນີ້ທາງພາກກາງເຮົາ ນະຄອນຫຼວງເຈົ້າ. ຕໍ່ມາເຈົ້າ ຕໍ່ມາ ພະສົມເດັດທຳມະຈາລິງ ສຸຂັງເສຕິ ປູ່ສຸວັນຄຳ ຈັນທະສະໂລ ປີ 2564 ນີ້ພະສົມເດັດ ສົມເດັດເກົ້າຊັ້ນ ປູ່ສຸວັນຄຳນະເຈົ້າ. ພະສົມເດັດເກົ້າຊັ້ນ ປູ່ສຸວັນຄຳ ທຳມະຈາລິງ ສຸຂັງເສຕິ. ເຮົາມາເບິ່ງກັນເນາະວ່າມວນສານເນັ້ນໆມີຫຍັງແດ່ເນາະ. ນີ້ເຈົ້າ ສຸດໆເລີຍເຈົ້າ ມວນສານເຈົ້າ. ຜ່ານໄປເນາະ ສົມເດັດເກົ້າຊັ້ນ ທຳມະຈາລິງ ສຸຂັງເສຕິ. ອີກໜຶ່ງມວນສານທີ່ຈະນຳມາສ້າງພະພຸດໂທ. ຕໍ່ມາ ໂອ້ໂຫ ພະພຸດທະຄຸນ ພະອາຈານຊາຄຳແດງ 1970 ຍ້ອນຍຸກ. ນີ້ຄືສຸດຍອດມວນສານສາຍໃຕ້ເນາະ ສຸດຍອດມວນສານສາຍໃຕ້. ອົງນີ້ມີສະພາບແຕກຫັກເນາະ ສຸດຍອດມວນສານສາຍໃຕ້. ມາເບິ່ງເອົາເນາະ. ສຳລັບພະອາຈານຊາຄຳແດງເນາະ ເປັນອີກເກຈິອາຈານໜຶ່ງທີ່ວົງການພະເຄື່ອງໃຫ້ການຍອມຮັບ ແລະກະພະຂອງເພິ່ນມີລາຄາແພງທີ່ສຸດເນາະ. ເຊິ່ງພະອົງນີ້ແມ່ນລວມມວນສານທຸກຢ່າງຂອງພະອາຈານຊາຄຳແດງນະເຈົ້າ, ບໍ່ວ່າຈະເປັນຫຼຽນຍອດນິຍົມ, ເມັດປະຄຳ ຫຼືວ່າທຸກຢ່າງຂອງພະອາຈານຊາຄຳແດງທີ່ມີແມ່ນເອົາມາໃສ່ພະອົງນີ້ເນາະ, ພະພຸດທະຄຸນ ພະອາຈານຊາຄຳແດງເນາະ, ຖືວ່າສຸດຍອດມວນສານສາຍໃຕ້. ນີ້ຮູບພະອາຈານຊາຄຳແດງ, ທ່ານໃດທີ່ບໍ່ເຄີຍເຫັນນະເຈົ້າ ນີ້ ເບິ່ງແຕ່ມວນສານເຈົ້າ. ໂອ້ໂຫ ມວນສານແໜ້ນໆ ແໜ້ນໆ ມີຕະກຸດອີກ ພະຊາຄຳແດງ. ອີກໜຶ່ງມວນສານສຳຄັນທີ່ຈະມາສ້າງພະພຸດໂທເຈົ້າ. ຕໍ່ໄປເອົາອົງນີ້ ນີ້ແມ່ນພະເຈົ້າໃຫຍ່ອົງຕື້ວັດໄຕນ້ອຍ. ໂອ້ໂຫ ລຸ້ນນີ້ບອກເລີຍວ່າມວນສານແໜ້ນເນາະ, ປະສົມຜົງຫວ່ານ 108 ຜົມເສັ້ນເກສາ ແລ້ວກະພະວ່ານຈຳປາສັກຕ່າງໆເນາະ. ລຸ້ນນີ້ເປັນພະເຈົ້າໃຫຍ່ອົງຕື້ທີ່ປຸກເສກທັງລາວ ແລະ ໄທເນາະ, ທັງເກຈິຝັ່ງໄທ ແລະ ຝັ່ງລາວ. ຝັ່ງໄທກະນຳໂດຍຫຼວງປູ່ມະຫາສິລາເນາະ, ເກຈິດັງແຫ່ງຍຸກຂອງປະເທດໄທ ແລະກະອີກຫຼາຍພະອາຈານຂອງໄທເນາະ. ຝັ່ງລາວກະນຳໂດຍຍາທ່ານໃຫຍ່ບຸນມາ ສົມເດັດພະສັງຄະລາດລາວ. ພະເຈົ້າໃຫຍ່ອົງຕື້ວັດໄຕນ້ອຍ ເບິ່ງແຕ່ມວນສານເຈົ້າ ໂອ້ໂຫ ອົງນີ້ສະພາບສົມບູນ ເນື່ອງຈາກວ່າພະຫາກໍ່ສ້າງເນາະ ພະຫາກໍ່ສ້າງ ແອດກໍເລີຍໄດ້ບູຊາມານຳ ມາເພື່ອເປັນມວນສານສຳຄັນໃນການສ້າງພະໃນຄັ້ງນີ້ນຳເຈົ້າ. ພະເຈົ້າໃຫຍ່ອົງຕື້ ໂອ້ໂຫ ມວນສານ ບອກເລີຍວ່າສຸດໆເນາະ ອີກໜຶ່ງມວນສານທີ່ສຳຄັນເຈົ້າ. ຕໍ່ມາ ຕໍ່ມາ ຕໍ່ມານີ້ເລີຍ ນີ້ເລີຍ ຕໍ່ມາແມ່ນພະພຸດທະເມດຕາດົງເຢັນ ປູ່ສະຫວັນຄຳ ນີ້ ວັດດົງເຢັນ ເມືອງລອງຊານ ແຂວງໄຊສົມບູນ. ໄປທຸກແຂວງທຸກພາກເຈົ້າ. ພະສົມເດັດແຕກລາຍງາ ວັດດົງເຢັນ. ໂອ້ໂຫ ບອກເລີຍວ່າຄັກສຸດເນາະ ຄັກສຸດ ຄັກສຸດ ນີ້ເລີຍເຈົ້າ ຄັກສຸດເລີຍເຈົ້າ. ພະພຸດທະເມດຕາເນາະ ພະພຸດທະເມດຕາ ສົມເດັດດົງເຢັນນະເຈົ້າ. ນີ້ ສຸດຍອດ ອີກໜຶ່ງມວນສານໃນການສ້າງພະພຸດໂທເຈົ້າ. ຕໍ່ມາ ຫຼຽນພະຜົງ ໂອ້ໂຫ ພະຜົງມວນສານປູ່ກຳມະຖານປອນເຈົ້າ. ພະຜົງມວນສານປູ່ກຳມະຖານປອນ ລຸ້ນໝານເງິນໝານທອງ. ນີ້ ເບິ່ງເອົາເນາະ ອັນນີ້ຈະເປັນປັດທອງ ອັນນີ້ຈະເປັນພອຍແດງ ອັນນີ້ຕະກຸດເງິນ. ຍາປູ່ກຳມະຖານປອນອີກໜຶ່ງລຸ້ນເນາະ ລຸ້ນໝານເງິນໝານທອງ. ມວນສານແໜ້ນ ໂອ້ຍ ພອຍແໜ້ນໆ ຕະກຸດເງິນ. ດ້ານຫຼັງ ໂອ້ໂຫ ມີຜ້າຈີວອນຂອງປູ່ກຳມະຖານປອນອີກ ນີ້ ປູ່ກຳມະຖານປອນ ສຸດຍອດເນາະ ສາຍສະຫວັນນະເຂດ. ອີກໜຶ່ງມວນສານທີ່ສຳຄັນເດີ ເອົາບັນທຶກໄວ້ເປັນຕຳນານເນາະ ບັນທຶກໄວ້ເປັນຕຳນານ ໃຫ້ລູກຫຼານໄດ້ສືບທອດຕໍ່ໄປເຈົ້າ. ມວນສານທັງໝົດທີ່ນຳມາຈັດສ້າງພະພຸດໂທ. ຕໍ່ໄປ ອົງນີ້ ໂອ້ໂຫ ສົມເດັດພະອາຈານບຸນມີ ວັດ ສົມເດັດພະອາຈານບຸນຫອມ ວັນສິລິ. ນີ້ ດ້ານຫຼັງມີຊື່ເນາະ ພະອາຈານບຸນຫອມ. ພະສົມເດັດອົງນີ້ງາມເນາະເຈົ້າ ເບິ່ງສະພາບມວນສານຍັງແໜ້ນໆເຈົ້າ. ໂອ້ໂຫ ນີ້ເລີຍ ນີ້ເລີຍ ບອກເລີຍວ່າສຸດໆ ມວນສານສຸດໆເຈົ້າ. ຫວ່ານ 108 ຜົງໄມ້ມະນີໂຄດ ຫວ່ານພຸດທະຄຸນຕ່າງໆ ແມ່ນລວມຢູ່ໃນນີ້ເບິດເນາະ. ສົມເດັດພະອາຈານບຸນຫອມ ວັນສິລິ ສາຍໃຕ້ເຈົ້າ ສາຍໃຕ້ ເກຈິດັງອີກທ່ານໜຶ່ງນະເຈົ້າ. ຕໍ່ໄປ ຕໍ່ໄປເນາະ ເຮົາຈະໄລ່ລຽງໄປຕາມລຳດັບ. ຕໍ່ໄປຈະເປັນພະຜົງມວນສານປູ່ຊາສຸດລຸ້ນສາລະພັດນຶກເຈົ້າ ປູ່ຊາສຸດສາລະພັດນຶກ ສ້າງປີໃດນີ້ ປີ 2564. ສົມເດັດປູ່ຊາສຸດລຸ້ນສາລະພັດນຶກ ເຂົ້າຫຼາມຕັດເນາະ ເບິ່ງເອົາເນາະ ມວນສານນີ້ ໂອ້ໂຫ ນີ້ຖືວ່າສຸດຍອດຫຼາຍເນາະ ສຸດຍອດຫຼາຍ. ດ້ານຫຼັງ ຍັນສີວະລີ ລຸ້ນສາລະພັດນຶກ ອີກໜຶ່ງລຸ້ນເນາະ ທີ່ເປັນມວນສານສຳຄັນໃນຄັ້ງນີ້ ສົມເດັດ ເຂົ້າຫຼາມຕັດປູ່ຊາສຸດເດີເຈົ້າ ລຸ້ນສາລະພັດນຶກ. ຕໍ່ໄປ ຕໍ່ໄປເປັນພະສົມເດັດ ພະສົມເດັດເກົ້າຊັ້ນຫຼັງຍັນ ລຸ້ນສັດທາບາລະມີ ຫຼວງປູ່ຜາຍ ອັດຖະກຳໂມເຈົ້າ ປີ 2023 ລຸ້ນສອງ ລຸ້ນສອງ. ໂອ້ໂຫ ມວນສານແໜ້ນຕຶກເລີຍເຈົ້າ ມວນສານແໜ້ນຕຶກເລີຍເຈົ້າ ມີຜ້າຈີວອນອີກ ຄັກສຸດເຈົ້າ. ດ້ານຫຼັງ ໂອ້ໂຫ ຕະກຸດ ມີຕະກຸດເງິນສາມດອກ ໂອ້ໂຫ ຕະກຸດເງິນນີ້ເຈົ້າ ສາມດອກເລີຍ ບໍ່ທຳມະດາ. ອົງນີ້ເປັນລາຍການເນື້ອຫຼັກເນາະ ເບີ 66 ອີກ ໂອ້ໂຫ ຖືວ່າຜູ້ທີ່ເພິ່ນສົ່ງມາຖືວ່າເປັນເນື້ອຫຼັກເລີຍເຈົ້າ ເນື້ອຫຼັກເລີຍອົງນີ້ ເອົາມາເປັນມວນສານທີ່ສຳຄັນໃນການສ້າງພະພຸດໂທນຳກັນເຈົ້າ. ສົມເດັດຫຼວງປູ່ຜາຍ ອັດຖະກຳໂມ ວັດໃໝ່ ສີວິໄລອຳພອນ ເມືອງປະທຸມພອນ ແຂວງຈຳປາສັກ. ຕໍ່ໄປເອົາທາງນີ້ກ່ອນ ເອົາອົງທີ່ມີຂອບກ່ອນຊະ. ພະສົມເດັດເກົ້າຊັ້ນ ຫຼັງຍັນ ຫຼັງຫຼອດຄາຖາດິນນ້ຳລົມໄຟ ຂອງພະອາຈານບຸນຈອນ ວັດດອນຂະເໝົາ ໂພນຈຳປາ. ໂອ້ໂຫ ອັນນີ້ກໍສຸດຍອດເຈົ້າ ພະຄູບຸນຈອນ ຫຼັງຍັນພະຄາຖາດິນນ້ຳລົມໄຟເນາະ. ນີ້ເບິ່ງຫຼອດຍັນພະຄາຖາດິນນ້ຳລົມໄຟ. ອີກໜຶ່ງມວນສານທີ່ຈະນຳມາຈັດສ້າງພະພຸດໂທເຈົ້າ. ຕໍ່ໄປເນາະເຈົ້າ ຕໍ່ໄປ ໂອ້ ຫຼາຍໆ ພະຍາຍາມໄລ່ໃຫ້ໝົດເນາະ. ເອົາເປັນທາງດ້ານໜ້າເບິ່ງເນາະ. ອົງນີ້ ອັນນີ້ພະສັງກະຈາຍ ພະຄູບຸນຈອນ ກິດຕິຍາໂນເຈົ້າ ລຸ້ນມີໂຊກມີໄຊ. ອັນນີ້ເປັນພະສັງກະຈາຍຂອງພະອາຈານບຸນຈອນອີກແລ້ວເຈົ້າ ສາຍໃຕ້. ນີ້ບອກເລີຍວ່າສຸດໆເຈົ້າ. ມວນສານນີ້ບອກເລີຍວ່າອັດແໜ້ນ ສາຍໃຕ້ຕ້ອງມີໄມ້ມະນີໂຄດ ຜົງໄມ້ມະນີໂຄດ. ຕໍ່ມາເອົາທາງນີ້ກ່ອນ. ໂອ້ໂຫ ອົງນີ້ທາທອງຍັງງາມເລີຍເຈົ້າ. ນີ້ແມ່ນພະສົມເດັດເກົ້າຊັ້ນ ຂອງພະອາຈານແດງ ວັດໄຊຊົມຊື່ນ ເມືອງທຸລະຄົມ ແຂວງວຽງຈັນ. ອົງນີ້ທາທອງອີກ ສຸດໆ ທີ່ຈະເປັນມວນສານສຳຄັນໃນການສ້າງພະພຸດໂທໃນຄັ້ງນີ້. ໂອ້ ດ້ານຫຼັງ ອັນນີ້ໜ້າຈະມີພະນາກປົກເນາະ ແຕ່ວ່າເພິ່ນແກະອອກ. ດ້ານຫຼັງນີ້ຄືລາຍມືຂອງພະອາຈານແດງເລີຍເຈົ້າ ເຈົ້າອະທິການວັດເລີຍເຈົ້າ. ໂອ້ ສຸດຍອດ ອີກໜຶ່ງລຸ້ນ. ຕໍ່ມາ ໂອ້ໂຫ ນີ້ເນາະ ພະສົມເດັດຂອງຍາທ່ານພະອາຈານຊາໂງນເນາະ ອີກລູກສິດອົງໜຶ່ງຂອງພະອາຈານຊາຄຳແດງ ພະອາຈານໃຫຍ່ຊາໂງນ ຫຼືວ່າພະຄູບຸນທອງເນາະ. ນີ້ເບິ່ງມວນສານ ເຫັນບໍ່ ເຫັນບໍ່ ມັນກໍເດີ ບໍ່ຢາກແຈ້ງຊ້ຳບັດນີ້. ເນື້ອມວນສານແໜ້ນໆເຈົ້າ ມວນສານແໜ້ນໆ ຫຼັງຍັນພະເຈົ້າຫ້າພະອົງ ຂອງພະອາຈານໃຫຍ່ຊາໂງນເດີນີ້ເດີ ອົງນີ້ ນີ້ ສຸດໆ ສຸດໆ ອີກໜຶ່ງມວນສານສຳຄັນເຈົ້າ. ຕໍ່ມາ ອັນນີ້ແມ່ນພະສົມເດັດຂອງຫຼວງປູ່ສຸວັນຄຳ ຈັນທະສາໂລເນາະ ວັດປ່າທຳເທບພະວົງ ພູເຂົາຄວາຍ. ນີ້ ແຕ່ລະລຸ້ນ ແຕ່ລະລຸ້ນທີ່ນຳມາເປັນມວນສານປະກອບນີ້ ບອກເລີຍວ່າມວນສານນີ້ແໜ້ນປຶກ ເບິ່ງເອົາເນາະ. ສຸດຍອດມວນສານລວມໃນພະແຕ່ລະອົງ ຈະມາເປັນມວນສານໃນອົງດຽວ ຄືພະພຸດໂທເນາະ. ທ່ານໃດເກັບພະພຸດໂທ ຖືວ່າມວນສານຄົບເຄື່ອງເລີຍເຈົ້າ ມີທຸກສາຍເກຈິທຸກລຸ້ນ ແຕ່ເໜືອຮອດໃຕ້ເນາະ. ນີ້ ຕໍ່ມາເຈົ້າ ຕໍ່ມາ ພະນາງກວັກຂອງພະອາຈານບຸນຈອນເຈົ້າ ດ້ານຫຼັງໄມ້ມະນີໂຄດ. ໂອ້ໂຫ ພະນາງກວັກ ຜະສົມໄມ້ມະນີໂຄດ ແລະ ຜົງຫວ່ານ. ນາງກວັກ ນາງກວັກ ກວັກເງິນ ກວັກຄຳ ກວັກທອງ ກວັກໂຊກ ກວັກລາບ. ນີ້ໄມ້ມະນີໂຄດເນາະ ຕົ້ນໄມ້ກົກຊິເປັນ ປາຍຊິເປັນ ກົກຊິຕາຍ ປາຍຊິເປັນເນາະ. ຕົ້ນໄມ້ໜຶ່ງດຽວໃນໂລກເນາະ ຢູ່ທີ່ລີຜີຄອນພະເພັງ. ນີ້ມາເປັນມວນສານໃນຄັ້ງນີ້. ຕໍ່ມາອີກ ຕໍ່ມາອີກ ເອົາອົງໃດອີກ? ຫຼາຍແຮງຕອນນີ້. ອົງນີ້ສີທອງ. ນີ້ຄືພະປິດຕາສາທຸໃຫຍ່ຈັນເພັງ ຈັນທະສາໂລ ຫຼວງພະບາງ. ຖືວ່າສຸດຍອດ ພະຜົງຕ້ອງແມ່ນສາທຸໃຫຍ່ຈັນເພັງເນາະ ຫຼວງພະບາງ ຕົ້ນຕຳລັບເລີຍເຈົ້າ. ລົງລັກປິດທອງ ໂອ້ໂຫ ອັນນີ້ຈະເປັນມວນສານສຳຄັນໃນການສ້າງພະພຸດໂທເຈົ້າ. ອົງນີ້ສະພາບແຕກຫັກເນາະ ແຕກຫັກ. ດ້ານຫຼັງມີຍັນອີກ. ບັນທຶກໄວ້ເປັນຕຳນານອີກໜຶ່ງລຸ້ນເດີເຈົ້າ ການສ້າງພະພຸດໂທ ມວນສານມີຫຍັງແດ່ເນາະ. ຕໍ່ມາ ນີ້ ພະປິດຕາລຸ້ນແລກຂອງຫຼວງປູ່ຜາຍ ອັດຖະກາໂມເນາະ ວັດໃໝ່ສີວິໄລອຳພອນ ເມືອງໂພນທອງ ແຂວງຈຳປາສັກ ວັດອຳພາວັນບໍ ຕ້ອງຂໍອະໄພເດີເຈົ້າ ຫຼວງປູ່ຜາຍ ອັດຖະກາໂມເນາະ ຫຼວງປູ່ຜາຍລຸ້ນນີ້ ລຸ້ນນີ້ ຫຼວງປູ່ຜາຍ ແຕ່ຊື່ວັດບໍ່ແນ່ໃຈເນາະ ຊື່ວັດບໍ່ແນ່ໃຈ ແຕ່ວ່າຫຼວງປູ່ຜາຍ ອັດຖະກາໂມເນາະ ວັດອຳພາວັນນີ້ແຫຼະເນາະ ຖ້າຈື່ບໍ່ຜິດວັດອຳພາວັນເດີ ລຸ້ນແລກເດີເຈົ້າ ພະປິດຕາທາທອງລຸ້ນແລກ ປິດຕາພິມມະຫາລາບ ນີ້ ເປັນໜຶ່ງໃນມວນສານທີ່ສຳຄັນນະເຈົ້າ. ນີ້ ໝາທາທອງອີກ ພະສົມເດັດຂອງຫຼວງປູ່ຄຳຕາ ທິຕະທຳໂມ ວັດປ່າດົງເຜິ້ງ ໂອ້ໂຫ ລົງລັກຊາດແດງ ຄັກສຸດອົງນີ້ ສະພາບແຕກຫັກເນາະ ມວນສານແໜ້ນໆ ພະສົມເດັດຫຼວງປູ່ຄຳຕາເຈົ້າ. ໂອ້ຍ ນີ້ຈະເປັນທາທອງ ລົງລັກແດງ ແລະ ທາທອງເນາະ ດ້ານຫຼັງຈະເຫັນຊັດເຈນເຈົ້າ. ນີ້ ສຸດຍອດ ສຸດຍອດ ອີກໜຶ່ງມວນສານໃນການສ້າງພະພຸດໂທ. ຕໍ່ມາ ຕໍ່ມາ ອົງນີ້ ພະປິດຕາພິມມະຫາລາບ ວັດຂົວຫຼວງ ຍາທ່ານໃຫຍ່ບົວຄຳ ສາລີບຸດ. ໂອ້ໂຫ ເນື້ອກະເບື້ອງດິນຂໍ ກະເບື້ອງມຸງຫຼັງຄາສິມ ນີ້ເລີຍເຈົ້າ. ເພິ່ນສ້າງຕອນທີ່ເພິ່ນບູລະນະສິມ ສະໄໝນັ້ນກະເບື້ອງຍັງເປັນແບບລຸ້ນເກົ່າໆເນາະ ທີ່ໃຊ້ດິນເຜົາເອົາ ຈຶ່ງນຳມາເປັນການຈັດສ້າງວັດຖຸມົງຄຸນ. ນີ້ເຈົ້າ ວັດຂົວຫຼວງ ຍາທ່ານໃຫຍ່ມະຫາບົວຄຳ ສຸດຍອດ ອີກໜຶ່ງມວນສານທີ່ຈະປະກອບສ່ວນເປັນມວນສານໃນການສ້າງພະພຸດໂທ. ຕໍ່ມາ ພະປິດຕາສາທຸໃຫຍ່ຈັນເພັງ ວັດຜານົມ ສາທຸໃຫຍ່ຈັນເພັງ ຫຼວງພະບາງເຈົ້າ. ຕົ້ນຕຳລັບພະຜົງມວນສານຕ້ອງແມ່ນສາທຸໃຫຍ່ຈັນເພັງ. ສຸດຍອດ ປິດຕາຖານຜາທິບ ອີກໜຶ່ງມວນສານທີ່ສຳຄັນເນາະ ໃນການຈັດສ້າງພະໃນຄັ້ງນີ້. ດຽວອອກໄວ້ພີ້ຊະ ຫຼາຍແຮງເດີເຈົ້າ. ອົງໃດທີ່ແລ້ວເຮົາຈະເອົາໄວ້ໃນຊະ. ຕໍ່ມາອີກ ຕໍ່ມາອີກຈະເປັນ ເອົາອົງໃດອີກ? ອົງນີ້ ອັນນີ້ແມ່ນພະສົມເດັດເກົ້າຊັ້ນຂອງພະອາຈານແດງ ວັດໄຊຊົມຊື່ນເນາະ ຄ້າຍໆຄືອົງນັ້ນເລີຍເນາະ. ເພິ່ນຈະແກະນາກພົກອອກແລ້ວຈະມີຍັນ. ນີ້ກໍຖືວ່າເປັນມວນສານທີ່ແໜ້ນໆເລີຍເຈົ້າ ນີ້ເລີຍເຈົ້າ. ໂອ້ໂຫ ອີກໜຶ່ງມວນສານທີ່ສຳຄັນເນາະ ພະສົມເດັດພະອາຈານແດງ. ອົງນີ້ກະໜ້າຈະຄືກັນເນາະ ຄືກັນເລີຍເຈົ້າ ສອງອົງນີ້. ນີ້ຄືເຈົ້າສັດທາເພິ່ນມອບໃຫ້ທັງສອງອົງເນາະ ຢາກໃຫ້ມາເປັນມວນສານເນາະ ແຕ່ເພິ່ນຈະແກະພະນາກພົກອອກ. ນີ້ ແໜ້ນໆເລີຍເດີ. ຈາກແຂວງວຽງຈັນເນາະ ສອງອົງນີ້ຈາກແຂວງວຽງຈັນ. ຕໍ່ມາ ນີ້ມາເບິ່ງອົງນີ້ກ່ອນ ຮູບເໝືອນພະອາຈານບຸນຈອນ ກິດຕິຍາໂນເນາະ ລຸ້ນຈະເລີນພອນ. ຖືວ່າລຸ້ນນີ້ກໍບໍ່ທຳມະດາ ມວນສານອັດແໜ້ນເຈົ້າ. ຫຼຽນພະຄູບຸນຈອນເນາະ ສຸດຍອດສາຍໃຕ້ອີກໜຶ່ງທ່ານເນາະ ທີ່ມີລູກສິດລູກຫານັບຖືຫຼາຍທີ່ສຸດ. ລຸ້ນຢູ່ດີມີໂຊກເນາະ ມີຕະກຸດອີກອົງນີ້. ຕາມນີ້ເລີຍເຈົ້າ ຕາມນີ້ເລີຍ. ຍັງອີກປະມານເຄິ່ງໜຶ່ງເນາະເຈົ້າ. ເຮົາຈະຣີວິວໃຫ້ເບິ່ງໝົດທຸກອົງເລີຍ ເພາະວ່າເຮົາຈະບັນທຶກໄວ້ເປັນຕຳນານໃນການສ້າງ ເປັນມວນສານໃນການສ້າງພະພຸດໂທໃນຄັ້ງນີ້ເຈົ້າ. ຕໍ່ມາເຈົ້າ ຕໍ່ມາ ພະປິດຕາຖານຜາທິບເນາະ ລົງລັກດຳຂອງສາທຸໃຫຍ່ ຈັນເພັງ ຈັນທະສະໂລເນາະ. ໂອ້ໂຫ ຫຼວງພະບາງ ວັດຜານົມ. ບາງອົງກໍງາມຖືກໃຈເນາະ ແຕ່ວ່າອ້າຍນ້ອງໃນວົງການເພິ່ນຢາກຮ່ວມສ້າງເປັນມວນສານ ເຮົາກໍຕ້ອງໄດ້ເອົາມາເປັນມວນສານເນາະ ຕາມເຈດຈຳນົງຂອງເພິ່ນ. ຖືວ່າມວນສານນີ້ເດັດໆເລີຍເຈົ້າ, ມວນສານເດັດໆເລີຍ. ນີ້ນະເຈົ້າ. ມາຕໍ່ກັນອີກເນາະເຈົ້າ. ມາເບິ່ງນີ້ເນາະ, ນີ້ຈະເປັນລູກອົມຂອງຍາທ່ານໃຫຍ່ມະຫາງອນ ດຳລົງບຸນເນາະ, ສົມເດັດພະສັງຄະລາດລາວ. ນີ້ຖືວ່າລູກອົມລຸ້ນນີ້ຖືວ່າໄດ້ຮັບຄວາມນິຍົມສູງສົມຄວນເນາະ. ດຽວລົງກ້ອງໃຫ້ເບິ່ງລູກອົມລຸ້ນນີ້ມີຄວາມພິເສດຈັ່ງໃດເນາະ. ຜົງຫວ່ານ 108 ເນາະ ທີ່ເພິ່ນມາປະສົມ ແລ້ວກະມີເສັ້ນເກສາຂອງຍາທ່ານໃຫຍ່ມະຫາງອນ ດຳລົງບຸນ ເບິ່ງເອົາເນາະ, ເສັ້ນຜົມ ຫຼືວ່າເສັ້ນເກສາ, ມີຜົງໄມ້ມະນີໂຄດ ຂອງຍາທ່ານໃຫຍ່ມະຫາງອນ ດຳລົງບຸນ. ສຸດຍອດມວນສານເນາະ, ລູກອົມຫາຍາກສຸດເນາະ. ນີ້ໜຶ່ງໃນມວນສານທີ່ສຳຄັນທີ່ສຸດເນາະ ໃນການສ້າງພະພຸດໂທເຈົ້າ. ຕໍ່ມາ ໂອ້ໂຫ ອົງນີ້ບອກເລີຍວ່າສຸດໆເນາະ, ສະພາບຖືວ່າແຕກຫັກບິນເບິດແລ້ວ. ເສຍດາຍ ຖ້າບໍ່ແຕກນີ້ມູນຄ່າສູງເນາະ, ຫຼາຍລ້ານເຕີບເນາະອົງນີ້. ນີ້ແມ່ນພະສັງກະຈາຍເນາະ, ພະສັງກະຈາຍ ພະສັງກະຈາຍລຸ້ນເມດຕາເນາະ. ນີ້ເປັນລາຍການຫຼັກເນາະ, ລົງຫຼັກດຳ ແລ້ວກະອົງສັງກະຈາຍນີ້ຈະເປັນປັດເງິນເນາະ. ນີ້ປັດເງິນແບບນີ້ເນາະ, ດ້ານຫຼັງຈະເປັນພະສີວະລີ ແຕ່ວ່າເອົາອອກເນາະ. ລຸ້ນເມດຕາ 256 ຫຍັງ 64 ບະ 63 ນີ້ແຫຼະ ປະມານປີນັ້ນເນາະ ທີ່ເພິ່ນສ້າງ ປະມານ 63 ນີ້ເຈົ້າ. ມວນສານແໜ້ນໆ ລຸ້ນນີ້ກະ ໂອ້ໂຫ ມວນສານບອກເລີຍວ່າບໍ່ທຳມະດາເດີ ທີ່ນຳມາຈັດສ້າງ, ບໍ່ວ່າຈະເປັນຫຼຽນດັງໆຕ່າງໆເນາະ ຂອງພະອາຈານຊາຄຳແດງ ແລ້ວກະເກຈິຕ່າງໆ ຫຼາຍໆຢ່າງເນາະ, ລອງໄປສຶກສາເບິ່ງເນາະ. ແຕ່ບອກເລີຍວ່າມວນສານນີ້ແໜ້ນປຶກເນາະ ລຸ້ນນີ້ເນາະ. ນີ້ຄືເປັນມວນສານສຳຄັນທີ່ສຸດທີ່ຈະເອົາມາຈັດສ້າງພະພຸດໂທເຈົ້າ. ຕໍ່ໄປ ຕໍ່ໄປ ໂອ້ໂຫ ນີ້ ຕໍ່ໄປ ເອົາອົງນີ້ກ່ອນ ເອົາອົງນີ້ກ່ອນຊະ. ນີ້ແມ່ນພະພຸດທະເມດຕາ ຈາກປະເທດອິນເດຍເຈົ້າ. ອົງນີ້ແອດໄດ້ມາຕອນຄາວໄປທີ່ວັດພະບາດໂພນສັນເນາະ, ແລ້ວມີຄູບາທ່ານໜຶ່ງເພິ່ນມອບໃຫ້, ແອດກໍບໍ່ຈື່ຊື່ເພິ່ນແລ້ວ. ສະໄໝນັ້ນເນາະ ໄດ້ຫຼາຍປີແລ້ວ ຍາມແອດເຂົ້າ 10 ປາຍປີແລ້ວ. ສະໄໝນັ້ນການຫຼ່ຽມຂອບຍັງບໍ່ມີພລາສຕິກເນາະ, ໄປຮ້ານຂອບ ເພິ່ນດັດແປງໃຫ້ແບບນີ້. ອັນນີ້ຫຼ່ຽມເງິນເດີນີ້ເດີ ຫຼ່ຽມເງິນ ເງິນແທ້ເນາະ. ພະພຸດທະເມດຕາຈາກປະເທດອິນເດຍ. ນີ້ ມວນສານແໜ້ນໆ ເບິ່ງຄາບຫຼ່ຽມຂອບເປັນສີຂຽວເລີຍ. ເບິ່ງເອົາເນາະ ໂອ້ ຂະໜາດລັກສະນະການຫຼ່ຽມ. ອີກໜຶ່ງມວນສານເນາະ ຢູ່ນຳແອດມາ 10 ປາຍປີເນາະ, ມື້ນີ້ໄດ້ມາເປັນມວນສານສຳຄັນໃນການສ້າງເນາະ ໄວ້ນີ້. ຕໍ່ມາເນາະ ຕໍ່ມາ ໂອ້ໂຫ ນີ້ ພະສົມເດັດຂອງພະອາຈານບຸນຈອນເນາະ, ພະຄູບຸນຈອນ ກິດຕິຍາໂນ ວັດດອນຂະເໝົາ ໂພນຈຳປາ, ສົມເດັດລຸ້ນມະຫາເສດຖີ. ລຸ້ນນີ້ກໍມວນສານຈັດເຕັມ ພິທີດີ ພິທີໃຫຍ່. ນີ້ເບິ່ງເອົາເນາະ ເບິ່ງເອົາ ໂອ້ໂຫ ສຸດໆເລີຍເຈົ້າ. ອີກໜຶ່ງມວນສານສຳຄັນເຈົ້າ. ຕໍ່ໄປ ສົມເດັດຍາທ່ານກູ່ເນາະ ອອກວັດຂົວຫຼວງ, ຍາທ່ານກູ່ອອກວັດຂົວຫຼວງ. ຍາທ່ານກູ່ກໍເປັນລູກສິດເອກຂອງພໍ່ແມ່ປ້ອງ ສັນຍາໂມ ວັດບ້ານນາກຸງ ເມືອງປາກງື່ມເນາະ. ສົມເດັດທ່ານສິງ ລຸ້ນນີ້ກໍມວນສານອັດແໜ້ນເຕັມໆເລີຍເຈົ້າ. ມວນສານທີ່ນຳມາຈັດສ້າງບໍ່ທຳມະດາເດີ ລຸ້ນນີ້ກໍໄດ້ ມີຜົງອະທິເຈຕ່າງໆ ແລ້ວກໍຜົງຫວ່ານ ຜົງຫຼາຍຊະນິດເນາະ ທີ່ນຳມາຈັດສ້າງ. ກວ່າຈະອອກມາເປັນພະອົງນີ້ກໍບໍ່ແມ່ນທຳມະດາເນາະ. ສົມເດັດຍາທ່ານກູ່ ວັດຂົວຫຼວງ. ຕໍ່ມາ ໂອ້ໂຫ ນີ້ ພະສົມເດັດຂອງ ໂອ້ໂຫ ພະອາຈານ ເບິ່ງເດີ ສົມເດັດອົງນີ້ຂອງພະອາຈານໃດ ເບິ່ງກ່ອນ. ພະອາຈານໃຫຍ່ມະຫາງອນ ດຳລົງບຸນ. ພະອາຈານໃຫຍ່ມະຫາງອນ ດຳລົງບຸນ ສົມເດັດອົງນີ້ເນາະ ຫຼັງຍັນພະເຈົ້າຫ້າພະອົງ. ເນີເຈົ້າ, ມວນສານແໜ້ນໆ ມວນສານແໜ້ນໆ. ໜຶ່ງໃນມວນສານທີ່ສຳຄັນໃນການສ້າງພະສຳເລັດພຸດໂທ ພະພຸດໂທເດີເຈົ້າ, ບໍ່ແມ່ນພະສຳເລັດພຸດໂທເນາະ. ຕໍ່ມາ ໂອ້ຍ ນີ້ ສົມເດັດປູ່ສຸວັນຄຳ ພະສົມເດັດປູ່ສຸວັນຄຳ ດ້ານຫຼັງຂຽນຊັດເຈນຢູ່ເນາະ ປູ່ສຸວັນຄຳ ປູ່ສຸວັນຄຳ ຈັນທະສາໂລ ລຸ້ນລວຍຕະຫຼອດ. ມວນສານນີ້ບໍ່ແມ່ນທຳມະດາ, ອົງນີ້ກໍໄດ້ມວນສານແໜ້ນເລີຍ, ຈັດເຕັມໆເລີຍເຈົ້າ. ມວນສານແໜ້ນປຶກ ແໜ້ນປຶກເລີຍ. ອີກໜຶ່ງມວນສານສຳຄັນເຈົ້າ. ຕໍ່ມາເຈົ້າ ໂອ້ໂຫ ນີ້ ເອົາຢູ່ໃນຖົງກ່ອນຊະ, ເອົານອກຖົງກ່ອນ ແລ້ວຈຶ່ງມາໃນຖົງ. ຕໍ່ມາແມ່ນພະຜົງຮູບເໝືອນພະອາຈານບຸນຈອນ, ດ້ານຫຼັງຈະເປັນລາຫູອົມຈັນເນາະ ແບບນີ້ເນາະ. ນີ້ກໍມວນສານສາຍໃຕ້ ພະຄູບຸນຈອນ ກິດຕິຍາໂນ ສຸດຍອດເນາະ ພະອາຈານບຸນຈອນ. ອີກໜຶ່ງມວນສານທີ່ສຳຄັນໃນການຈັດສ້າງເນາະ. ເອົາຢູ່ໃນຖົງນີ້ເບິ່ງດູ. ອັນນີ້ໜ້າຈະເປັນ ໂອ້ໂຫ ມີສອງອົງເນາະ ມີສອງອົງ. ນີ້ ພະພຸດສາທຸໃຫຍ່ ຈັນເພັງ ຈັນທະສາໂລ. ໂອ້ໂຫ ອົງນີ້ກໍບໍ່ທຳມະດາເນາະ ເກົ່າເຖິງຍຸກແທ້ໆເນາະ. ນີ້ ບອກເລີຍວ່າມວນສານທີ່ນຳມາຈັດສ້າງພະພຸດໂທໃນຄັ້ງນີ້ເນາະ ບໍ່ວ່າຈະເປັນພະເກົ່າ ພະໃໝ່ ສະພາບສົມບູນ ແຕກສຶກຫັກ ຫຼືວ່າສະພາບດີໆ ລວມທຸກເກຈິອາຈານແຕ່ເໜືອໃຕ້ ແມ່ນລວມຢູ່ໃນນີ້ເບິດເນາະ ເປັນມວນສານ ເອົາມາອົງດຽວເບິດເນາະ ເປັນພະພຸດໂທ ບໍ່ທຳມະດາເດີ. ທ່ານໃດໄດ້ໄປ ບອກໄວ້ເລີຍວ່າສຸດຍອດ, ທ່ານໃດມີຄຳຄູນເນາະ. ຕໍ່ມາເນາະ ອັນນີ້ຈະເປັນພະພຸດໃບໂພຂອງພະອາຈານວັນໄຊ ວັດຄົກປາບ ຫຼວງພະບາງ ສາຍເໜືອເຈົ້າ. ຂຶ້ນເໜືອບັດນີ້. ໂອ້ໂຫ ອົງນີ້ກະບອກເລີຍວ່າແຕ່ລະລຸ້ນມວນສານຈັດເຕັມທຸກລະບົບເຈົ້າ. ດັ່ງທີ່ແອດບອກແລ້ວເນາະວ່າພະແຕ່ລະລຸ້ນເນາະ ໂດຍສະເພາະພະເນື້ອຜົງ ກ່ອນທີ່ເພິ່ນຈະສ້າງອອກມາໄດ້ໜຶ່ງອົງ ມວນສານນີ້ບໍ່ແມ່ນທຳມະດາເນາະ ຈຶ່ງມາເປັນພະໜຶ່ງອົງເນາະ. ສະນັ້ນແລ້ວເນາະ ຖ້າຫາກວ່າທ່ານໃດຫ້ອຍພະພຸດໂທເນາະ ບອກເລີຍວ່າມວນສານທຸກເກຈິອາຈານແຕ່ລະລຸ້ນຈະລວມຢູ່ໃນພະພຸດໂທອົງດຽວ. ນີ້ຄືສຸດຍອດຂອງພະພຸດໂທເນາະ. ມາເບິ່ງລາຍການຕໍ່ໄປເຈົ້າ. ໂອ້ໂຫ ອັນນີ້ເປັນອອກວັດບ້ານນາຍາງ ວັດພະບາດເນາະ ວັດພະບາດ ຮອຍພະບາດບ້ານນາຍາງ ເມືອງທຸລະຄົມ ແຂວງວຽງຈັນ ພະບາດແອວຂັນເຈົ້າ. ນີ້ເປັນເນື້ອຫວ່ານ ເນື້ອຫວ່ານ ພະເນື້ອຫວ່ານ. ໂອ້ໂຫ ນີ້ເລີຍ ນີ້ເລີຍ ເນື້ອຫວ່ານອອກວັດນາຍາງເຈົ້າ. ຕໍ່ມາກໍຈະເປັນພະນາງພະຍາເນາະ ອອກວັດພະບາດແອວຂັນຄືກັນເນາະ ພ້ອມກັນກັບອົງກີ້ນີ້. ນີ້ເນື້ອຫວ່ານ ເນື້ອຫວ່ານ ມວນສານແໜ້ນໆ ພະບາດແອວຂັນ ຫົວຄວາຍ. ຕໍ່ໄປ ໂອ້ໂຫ ນີ້ ອັນນີ້ກໍເປັນພະພຸດຂອງສາທຸໃຫຍ່ ຈັນເພັງ ຈັນທະສາໂລ. ຖືວ່າຂອງສາທຸໃຫຍ່ ຈັນເພັງ ຈັນທະສາໂລນີ້ມີຫຼາຍເຕີບເນາະ. ອັນນີ້ແບບ ໂອ້ໂຫ ເດີມໆເລີຍ ເດີມໆເລີຍ. ສຸດຍອດ ສຸດຍອດ ມວນສານແໜ້ນໆ ຕົ້ນຕຳລັບສາຍເໜືອນະເຈົ້າ. ຕໍ່ມາເນາະ ຕໍ່ມາ ເອົາພະຜົງໃຫ້ເບິດກ່ອນເນາະ ແລ້ວຈຶ່ງໄປອື່ນໆເນາະ. ພະຜົງໃຫ້ໝົດກ່ອນ. ນີ້ຈະເປັນພະປິດຕາຖານພະທິບຂອງສາທຸໃຫຍ່ບຸນເພັງເນາະ. ອັນນີ້ສະພາບແຕກຫັກເນາະ ສະພາບແຕກຫັກ. ນີ້ ເຫັນບໍ່? ອີກໜຶ່ງມວນສານທີ່ສຳຄັນ ມວນສານແໜ້ນໆ ມວນສານແໜ້ນໆ ຄັກສຸດເນາະ ຄັກສຸດເລີຍ. ທ່ານໃດໄດ້ໄປຄອບຄອງນີ້ຖືວ່າສຸດຍອດເນາະ. ພະພຸດໂທ ຂະໜາດບໍ່ທັນໄດ້ເສກກໍຍັງຂັງແລ້ວ ບອກເລີຍວ່າເນາະ. ແຕ່ມວນສານນີ້ກໍມີພຸດທະຄຸນເຕັມ 100% ຢູ່ແລ້ວເນາະ, ພຸດທະຄຸນເກີນ 100 ຢູ່ແລ້ວເນາະ ສະເພາະມວນສານແທ້ໆເນາະ. ໂອ້ຍ ລຸ້ນນີ້ ມາເບິ່ງລຸ້ນນີ້ ລຸ້ນນີ້ແຕກຫັກໜ້ອຍໜຶ່ງ. ອັນນີ້ພະສຳເລັດຂອງປູ່ຊາສຸດເນາະ ສາຍໃຕ້ ມາໃຕ້ບາດນີ້ ພະສຳເລັດປູ່ຊາສຸດ. ນີ້ ປູ່ຊາສຸດລຸ້ນນີ້ ມວນສານ ໂອ້ໂຫ ບອກເລີຍວ່າແໜ້ນໆ ແໜ້ນໆ ແໜ້ນໆເນາະ. ອີກໜຶ່ງມວນສານທີ່ສຳຄັນ ອັນນີ້ຈະເປັນພະນາກປົກເນື້ອຫວ່ານ ນາກປົກເນື້ອຫວ່ານເນາະ. ອົງນີ້ແຕກເນາະ ເພິ່ນເອົາອັນກາວຕິດ ເນື້ອຫວ່ານ 108 ນາກປົກເນື້ອຫວ່ານ 108 ເບິ່ງເອົາເນາະ. ສຸດເລີຍ ສຸດໆເລີຍ. ໜຶ່ງມວນສານສຳຄັນ ອີກໜຶ່ງມວນສານທີ່ສຳຄັນເນາະ. ທ່ານໄດ້ຮູ້ວ່າມີຈັກລຸ້ນແລ້ວ ຕອນນີ້ມີຫຼາຍແຮງເນາະ. ໄວ້ນີ້ ຕໍ່ໄປ ຕອນນີ້ຍັງເຫຼືອ ຕໍ່ມານີ້ຈະເປັນນວດມະຫາສະເໜ່ເນາະ ນວດເມດຕາມະຫານິຍົມຂອງຫຼວງປູ່ສົງກາ ຈັນທະສະໂລເນາະ. ຂອງແອດໄດ້ມາແຕ່ຕອນທີ່ຄາວໄປບວດນຳເພິ່ນເນາະ ບໍ່ແມ່ນໄປບວດເລີຍນະ ກ່ອນ ຕອນເປັນໄວລຸ້ນເນາະ ໄປຂໍຂອງດີນຳເພິ່ນ ເພິ່ນມອບນວດນີ້ໃຫ້ມາ ເດັ່ນດ້ານເມດຕາມະຫານິຍົມ ໃຊ້ທາປາກເນາະ ເວລາໄປເວົ້າຄ້າຂາຍ ໄປເວົ້ານຳຜູ້ຫຼັກຜູ້ໃຫຍ່. ນີ້ຄືນວດສີເຜິ້ງເມດຕາມະຫານິຍົມ ຈະປະສົມຜົງຕ່າງໆ ຂອງຫວານ ໜຶ່ງໃນນັ້ນກໍມີເຄືອເຂົ້າຫຼົງ ທີ່ຫຼວງປູ່ເພິ່ນປູກໄວ້ໜ້າກຸຕິເລີຍ. ອັນນີ້ຖືວ່າສຸດຍອດເນາະ ນີ້ ຫາຍາກເນາະ ບໍ່ມີແລ້ວ ດຽວນີ້ບໍ່ມີແລ້ວເນາະ. ນີ້ຈະເອົາມາເປັນມວນສານສ້າງພະພຸດໂທໃນຄັ້ງນີ້ ສຸດໆເນາະ. ຕໍ່ມາຈະເປັນ ມາເບິ່ງ ເອົາພະຜົງໃຫ້ໝົດກ່ອນ. ໂອ້ ນີ້ພະຜົງອົງນີ້ແຕກ ມັນແຕກເລີຍເນາະ. ໃນນີ້ຈະເປັນ ນີ້ຈະເປັນພະສົມເດັດວັດນາກຸງເນາະ ສົມເດັດວັດນາກຸງ ບໍ່ແມ່ນ ສົມເດັດວັດຫຍັງເກາະ ສົມເດັດຍາທ່ານກູ່ເນາະເຈົ້າ ສົມເດັດຍາທ່ານກູ່ ຄືອົງກີ້ນີ້ເລີຍເນາະ ອອກວັດຫົວຂົວ. ອັນນີ້ສະພາບແຕກຫັກຄ່ອນຂ້າງນັ້ນເນາະ. ອົງຕໍ່ມາຈະເປັນ ອັນນີ້ສົມເດັດ ອັນນີ້ກໍສົມເດັດຄືກັນເນາະ ແຕ່ບໍ່ຮູ້ວ່າສົມເດັດຫຍັງເນາະ ອົງນີ້. ໂອ້ ສົມເດັດຍາທ່ານກູ່ເນາະ ອີກໜຶ່ງລຸ້ນໜຶ່ງພິມ ເບິ່ງເອົາເນາະ. ໂອ້ໂຫ ມວນສານອົງນີ້ເລີຍ ຜົງອະທິເຈ ຜົງອະທິເຈກໍຄືຜົງສໍຂາວທີ່ເພິ່ນຂຽນຍັນໃສ່ ຂຽນຍັນໃສ່ກະດາດແລ້ວກໍລົບອອກເນາະ. ຕົ້ນຕຳລັບສາຍວັດນາກຸງເນາະ ຜົງອະທິເຈເພິ່ນວ່າ ເສັ້ນລັດສະໝີນີ້ເລີຍເຈົ້າ. ອັນນີ້ກໍແຕກຫັກຄືກັນ ສະພາບຖືວ່າແຕກຫັກເນາະ. ໂອ້ໂຫ ອັນນີ້ຜົງມວນສານອັດແໜ້ນຕຶກເລີຍເຈົ້າ. ໂອ້ໂຫ ສຸດໆເນາະ. ນີ້ແຫຼະ ເປັນຫຍັງເຮົາຈຶ່ງເອົາມວນສານຈາກພະສົມເດັດແຕ່ລະເກຈິອາຈານມາສ້າງເປັນພະພຸດໂທເນາະ ເພາະວ່າພະແຕ່ລະອົງລ້ວນແລ້ວແຕ່ມີພຸດທະຄຸນ ແລະກະມວນສານດີໆທັງນັ້ນເນາະ. ຕໍ່ມາເນາະ ຕໍ່ມາຈະເປັນ ດຽວເອົາດິນກ່ອນເນາະ ດິນກ່ອນ. ອັນນີ້ແມ່ນດິນຈາກປະເທດອິນເດຍນະເຈົ້າ ທີ່ທາງພະອາຈານເພິ່ນມອບໃຫ້ ເພິ່ນໄປສະແຫວງບຸນ ແລ້ວກະໄດ້ມາເນາະ. ດິນສີ່ສັງເວ ຫຼືວ່າດິນສີ່ສະຖານທີ່ ກໍຄືດິນບ່ອນທີ່ພະພຸດທະເຈົ້າປະສູດເນາະ ຫຼືວ່າເກີດ ແລ້ວກະພະພຸດທະເຈົ້າຕັດສະລຸທຳເນາະ ຫຼືຕັດສະລຸທຳ ແລະກະດິນຈາກສະຖານທີ່ທີ່ພະພຸດທະເຈົ້າສະແດງທຳຄັ້ງທຳອິດເນາະ ບໍ່ແມ່ນເດ້ ສະແດງທຳ ອັນ ໃນຕອນທີ່ມີພະສົງ 2,500 ອົງມາຮວມໂຕກັນຫັ້ນເນາະ ແລະກະດິນ ສະຖານທີ່ສຸດທ້າຍຄືບ່ອນທີ່ພະພຸດທະເຈົ້າປະລິນິບພານເນາະ. ນີ້ເຈົ້າ ຖືວ່າດິນທີ່ເປັນມວນສານສັກສິດເນາະ ຈາກສາສະໜາເລີຍເຈົ້າ. ຕໍ່ມາ ອັນນີ້ຈະເປັນຜົງ ເປັນ ເຂົາເອີ້ນວ່າ ອັນເປັນຜົງມວນສານຕ່າງໆເນາະ ຂອງພະຜົງແຕ່ລະລຸ້ນຂອງທ່ານໜຶ່ງທີ່ເພິ່ນປະສົມໄວ້ເນາະ. ອັນນີ້ຜົງພະຜົງເດ້ເນາະ ແລ້ວກະມີຜົງດິນຂໍວັດທາດຝຸ່ນເນາະ ຂອງຫຼວງປູ່ປີຊາ ແຕ່ຕອນທີ່ເພິ່ນຍັງຢູ່ເນາະ. ແລ້ວກະມີມວນສານ ອັນນີ້ຈະເປັນດອກໄມ້ ດອກໄມ້ນີ້ຈະເປັນດອກໄມ້ໃນງານສົມໂພດພະເຈົ້າໃຫຍ່ອົງຕື້ ວັດອົງຕື້ວໍລະມະຫາວິຫານເນາະ. ອັນນີ້ເປັນມວນສານພຸດທະຄຸນຕ່າງໆເນາະ. ໂອ້ຍ ຖືວ່າອັນນີ້ສຸດຍອດເຈົ້າ. ແຕ່ເປັນຜົງໆນີ້ກໍເປັນຜົງມວນສານຂອງພະຜົງລຸ້ນຕ່າງໆເນາະ. ນີ້ເປັນໜຶ່ງມວນສານທີ່ສຳຄັນທີ່ສຸດເນາະ ໃນການສ້າງພະພຸດໂທເຈົ້າ. ຕໍ່ມາເຈົ້າ ຕໍ່ມາ ມາເບິ່ງອັນນີ້ເນາະ. ອັນນີ້ຄ້າຍໆຄືກ້ອນຫີນເນາະ ແຕ່ວ່າຜູ້ທີ່ເພິ່ນໄດ້ມາ ເພິ່ນວ່າ ຜູ້ເຖົ້າເພິ່ນວ່າຂຸດໝາກມີ້ ເພິ່ນວ່າຕອນທີ່ເພິ່ນກິນໝາກມີ້ຢູ່ເນາະ ຢູ່ໃນບົວໝາກມີ້ຫັ້ນນະ ທຳມະດາຈະເປັນແກ່ນ ແຕ່ອັນນີ້ແກະອອກມາເປັນກ້ອນຫີນເນາະ ກິນເຂົ້າປາກໄປແລ້ວເປັນກ້ອນຫີນ. ຜູ້ເຖົ້າເພິ່ນວ່າຂຸດໝາກມີ້ເນາະ ຂອງດີຫາຍາກເພິ່ນວ່າ. ອັນນີ້ກະທາງບ້ານເພິ່ນມອບໃຫ້ມາ ກໍເລີຍໄດ້ມາເປັນມວນສານອີກໜຶ່ງລຸ້ນ ໜຶ່ງອັນເນາະເຈົ້າ. ຕໍ່ມາ ອັນນີ້ຈະເປັນ ຕໍ່ມາຈະເປັນ ເຂົາເອີ້ນວ່າ ຄຳເຂົ້າລືສີ ຄຳເຂົ້າລືສີ. ອັນນີ້ໄດ້ມາຈາກທາງພະອາຈານເນາະ ເພິ່ນວ່າໄດ້ມາຈາກນຳຜູ້ເຖົ້າ ທີ່ສະໄໝແຕ່ກີ້ ອັນຜູ້ເຖົ້າເພິ່ນຈະເຂົ້າປ່າຫາຂອງດີເນາະ. ອັນນີ້ໜ້າຈະເປັນທີ່ໄດ້ມາຈາກຖ້ຳຕ່າງໆເນາະ ເພິ່ນເອີ້ນວ່າຄຳເຂົ້າລືສີເນາະ ຄຳເຂົ້າລືສີ. ເຮົາມາເບິ່ງນຳກັນເນາະ ມວນສານ ຄ້າຍໆຄືຫີນຍ້ອຍ ຫີນຫຍັງຈາກຖ້ຳເນາະ. ນີ້ເພິ່ນວ່າຄຳເຂົ້າລືສີເນາະ ຂອງຜູ້ເຖົ້າຜູ້ແກ່ ເພິ່ນເກັບສະສົມມາຫຼາຍປີ ເພິ່ນມອບມາໃຫ້ເປັນມວນສານເຈົ້າ. ນີ້ ອັນນີ້ກໍຈະນຳມາເປັນສ່ວນປະສົມໃນການສ້າງພະພຸດໂທໃນຄັ້ງນີ້ເຊັ່ນກັນເຈົ້າ. ຕໍ່ມາຈະເປັນ ນີ້ເຈົ້າ ແຮ່ເຫຼັກໄຫຼພູເຂົາຄວາຍ. ໂອ້ໂຫ ບໍ່ທຳມະດາເຈົ້າ ແຮ່ເຫຼັກໄຫຼພູເຂົາຄວາຍ. ແຮ່ເຫຼັກໄຫຼ ແຮ່ທາດກາຍະສິດເນາະ ພູເຂົາຄວາຍ ຖືວ່າສຸດຍອດເຈົ້າ. ນີ້ກໍຈະເປັນນຳມາເປັນມວນສານໃນການສ້າງພະໃນຄັ້ງນີ້ເຊັ່ນດຽວກັນເຈົ້າ. ແຮ່ເຫຼັກໄຫຼພູເຂົາຄວາຍ ໂອ້ໂຫ ຄັກສຸດເນາະ. ບັນທຶກໄວ້ເປັນຕຳນານເນາະ ວ່າພະພຸດໂທນີ້ມີມວນສານຫຍັງແດ່ເນາະ ໃນການຈັດສ້າງ. ຕໍ່ມາອັນນີ້ຈະເປັນພະສັງກະຈາຍແຮ່ເຫຼັກໄຫຼພູເຂົາຄວາຍເຊັ່ນດຽວກັນເຈົ້າ. ອັນນີ້ຈະມີສາມອົງເດີ ສາມອົງນີ້ຄືກັນເລີຍ. ດຽວເຮົາຈະໃຫ້ເບິ່ງອົງໜຶ່ງເນາະ. ອັນນີ້ພະສັງກະຈາຍແຮ່ເຫຼັກໄຫຼພູເຂົາຄວາຍ ແຮ່ທາດຕ່າງໆຂອງພູເຂົາຄວາຍເນາະ. ອົງນີ້ມັນຕະຫຼອດເນາະ ມັນຕະຫຼອດ. ແອດຈັບຍາມໃດແບບອອກຄາບມັນຕະຫຼອດເນາະ. ແຮ່ເຫຼັກໄຫຼພູເຂົາຄວາຍ ໜັກໆເດີເຈົ້າ ຄ້າຍໆຄືໜັກໆ ຄ້າຍໆຄືກ້ອນຫີນເລີຍເນາະ. ອີກໜຶ່ງມວນສານສຳຄັນໃນການສ້າງພະພຸດໂທ ຖືວ່າສຸດຍອດເຈົ້າ ສຸດຍອດ. ແຮ່ເຫຼັກໄຫຼພູເຂົາຄວາຍ ພະສັງກະຈາຍ ເທບພະເຈົ້າແຫ່ງໂຊກລາບ ນີ້ສຸດຍອດ. ຕໍ່ມາກໍຈະເປັນ ໂອ້ໂຫ ອັນນີ້ແຮ່ງຄັກສຸດເນາະ ເປັນພະເນື້ອແຮ່ ເນື້ອແຮ່ພູເຂົາຄວາຍເນາະ. ໃນນັ້ນກໍຈະມີແຮ່ທາດຕ່າງໆ ແລ້ວກໍແຮ່ເຫຼັກໄຫຼຂອງປູ່ຊວນຄຳເນາະ. ອົງທີໜຶ່ງຈະເປັນພະສີວະລີເຈົ້າ ພະສີວະລີ. ມາເບິ່ງແຮ່ຕ່າງໆຢູ່ໃນນີ້ມີຫຍັງແດ່ນະເຈົ້າ. ໂອ້ໂຫ ນີ້ເລີຍເຈົ້າ ເປັນສະໜິມເລີຍ ເປັນຄາບຄ້າຍໆຄືເຫຼັກເລີຍເນາະ ແຮ່ພູເຂົາຄວາຍ ແຮ່ເຫຼັກໄຫຼ ພະສີວະລີເຈົ້າ. ລຸ້ນນີ້ຫາຍາກເນາະ ແຕ່ວ່າທາງບ້ານເພິ່ນເອົາມາໃຫ້ເປັນມວນສານ ຖືວ່າສຸດໆເລີຍເຈົ້າ. ດ້ານຫຼັງ ນີ້ ທ່ານໃດໄດ້ໄປລຸ້ນນີ້ຖືວ່າບອກເລີຍວ່າ ໂອ້ຍ ສຸດຍອດເນາະ. ເລື່ອງມວນສານນີ້ບໍ່ຕ້ອງເວົ້າເຖິງ ນີ້ຄືເປັນມວນສານທີ່ຫຼາຍທີ່ສຸດແລ້ວ. ນີ້ເປັນພະພຸດເນາະ ເນື້ອແຮ່ເຫຼັກໄຫຼພູເຂົາຄວາຍເຊັ່ນດຽວກັນເຈົ້າ. ອົງນີ້ງາມແຮງເນາະເຈົ້າ ງາມແຮງ. ໂອ້ ຍ ນີ້ເຈົ້າ ທາງບ້ານເພິ່ນສົ່ງມາປະກອບສ່ວນເນາະ. ອົງນີ້ກໍສຸດຍອດເຈົ້າ ເບິ່ງດ້ານຫຼັງເຈົ້າ ໂອ້ໂຫ ນີ້ເລີຍ ນີ້ເລີຍເຈົ້າ ໂອ້ໂຫ ຊິເອົາງາມສ່ຳໃດອີກເນາະ ເນື້ອແຮ່ເຕັມໆ. ນີ້ຄືສຸດຍອດມວນສານຈາກພະຜົງເນາະ ຕ່າງໆເນາະ ທີ່ທາງບ້ານ ແລະກະທາງເຮົາສະສົມນຳແດ່ເນາະ ປົນກັນໄປ ນັບຈຳນວນຫຼາຍອົງເນາະ. ຕໍ່ມາຍັງບໍ່ເບິດເດ້ເຈົ້າ ຍັງບໍ່ເບິດ ໃກ້ຈະໝົດແລ້ວ ແຕ່ຍັງບໍ່ເບິດເນາະ. ນີ້ຄືສຸດຍອດເນາະ ຄຳໝາກຂອງຍາປູກຳມະຖານປອນ ພ້ອມເສັ້ນເກສາ. ໂອ້ໂຫ ບອກເລີຍວ່າ ຄຳໝາກອົງອັນນີ້ເນາະ ພົບເຫັນຫຼັງຈາກທີ່ປູກຳມະຖານປອນເພິ່ນໄດ້ລະສັງຂານໄປແລ້ວ ລະສັງຂານໄປແລ້ວ ແລະເພິ່ນໄປຄົ້ນເບິ່ງກຸຕິປູວ່າມີຫຍັງແດ່ເນາະ ໄດ້ພົບເຫັນຄຳໝາກຈຳນວນຢູ່ປະມານ 28 ກ້ອນເນາະ. ເຊິ່ງແອດກໍປາດຖະໜາວ່າ ຢາກໄດ້ມາເປັນມວນສານເດ້ເນາະ ຄິດໃນໃຈເນາະ. ແຕ່ບໍ່ໜ້າເຊື່ອເລີຍເນາະ ວ່າຊ່ວງທີ່ເພິ່ນໃກ້ຈະຊົງສະລີລະສັງຂານປູ ເພິ່ນມີການໄລຟ໌ສົດ ແອດເຂົ້າໄປເຫັນອົງກ້ອນສຸດທ້າຍພໍດີ ເລີຍໄດ້ບູຊາມາເປັນມວນສານເຈົ້າ. ຄຳໝາກຍາປູກຳມະຖານປອນ ເຊິ່ງເປັນພະອາຈານອົງໜຶ່ງທີ່ຂ້າພະເຈົ້ານັບຖືສຸດໆເນາະ ອາຍຸເພິ່ນ 105 ປີ ພ້ອມເສັ້ນເກສາຂອງປູກຳມະຖານປອນ. ໂອ້ໂຫ ງານນີ້ບອກເລີຍວ່າສຸດໆເນາະ ພະພຸດໂທລຸ້ນນີ້ ມວນສານອັດແໜ້ນເລີຍເຈົ້າ ອັດແໜ້ນແບບທີ່ບໍ່ເຄີຍມີໃຜມີມາກ່ອນເນາະ. ຕໍ່ມາເປັນຄຳໝາກປູຊວນຄຳ ໂອ້ໂຫ ອັນນີ້ກໍສຸດຍອດເນາະ ຄຳໝາກປູຊວນຄຳ. ຄຳໝາກປູຊວນຄຳນີ້ແອດໄດ້ກັບມືເພິ່ນເນາະ ຕອນທີ່ແອດໄປກາບເພິ່ນ ເພິ່ນໂຍນຄຳໝາກມາ ແອດກໍບໍ່ຮູ້ເນາະ ແອດກໍຮັບເອົາ ໂດຍທີ່ແອດບໍ່ຮູ້ວ່າແມ່ນຫຍັງ ມາເປີດເບິ່ງເປັນຄຳໝາກ ໂອ້ໂຫ ດີໃຈສຸດໆ ແລ້ວກໍໄດ້ເປັນມວນສານເນາະ. ຄຳໝາກປູສຸວັນຄຳ ຈັນທະສະໂລ ພູເຂົາຄວາຍ. ພະທີ່ແອດຈະສ້າງກໍຄືພະພຸດໂທຂອງປູສຸວັນຄຳ ແລະບັງເອີນທີ່ແອດໄປກາບເພິ່ນມື້ນັ້ນ ເພິ່ນກໍໂຍນອັນນີ້ມາ ໂດຍທີ່ແອດກໍບໍ່ຮູ້ເນາະວ່າເພິ່ນໂຍນຫຍັງມາໃຫ້. ຄັ້ງແລກທີ່ເຮົາໄປຫາເພິ່ນ ເພິ່ນມາຮັບເອົາເດີເນາະ ເຮົາກໍຮັບເອົາ ມາແກະເບິ່ງເປັນຄຳໝາກເນາະ ຫຼາຍກ້ອນໄດ໋ນີ້ ຫຼາຍກ້ອນ ຈະນຳມາເປັນມວນສານສຳຄັນໃນການສ້າງພະພຸດໂທ ປູສຸວັນຄຳ ຈັນທະສະໂລເນາະ. ອັນນີ້ແມ່ນມວນສານປະເພດພະຜົງເນາະ. ຍັງມີມວນສານປະເພດ ໃຫ້ເບິ່ງກ່ອນເນາະ ເອົາອອກມາເປັນປຸກເລີຍຊະ ນີ້ເນາະ. ອັນນີ້ແມ່ນໃບໂພ ໃບໂພເນາະ ເອົາອອກມາຊະ. ໂອ້ ໃບໃຫຍ່ໂພດ ໃບນ້ອຍກໍໄດ້. ນີ້ໃບໂພຈາກວັດບ້ານເກີດເນາະ ທີ່ຂ້າພະເຈົ້າຢູ່ເນາະ. ໃບໂພຕົ້ນນີ້ເນາະ ຕອນທີ່ແອດກຳລັງຄິດຈະສ້າງພະ ແອດຝັນວ່າໄດ້ໄປເກັບເອົາໃບໂພຕົ້ນນີ້ມາເປັນມວນສານເນາະ. ສະນັ້ນໃບໂພຕົ້ນນີ້ຖືວ່າມີຄວາມສຳຄັນທີ່ສຸດເນາະ. ແລ້ວກໍມີມວນສານດອກໄມ້ທີ່ເພິ່ນໄຫວ້ເນາະ ຢູ່ໃນວັດຫັ້ນເນາະ ໃນວັນມາຄະບູຊາທີ່ຜ່ານມາເນາະ ເຮົາກໍເອົາມາເປັນມວນສານເນາະ ໃບໂພ. ສ່ວນໃບໂພຍັງມີອີກໃບໂພໃບໜຶ່ງເນາະ ເປັນໃບໂພຈາກຕົ້ນທີ່ພະພຸດທະເຈົ້າຕັດສະລຸເນາະ ຈາກປະເທດອິນເດຍ ເຊິ່ງວ່າອັນນີ້ເປັນຕົວຢ່າງເດີ ແຕ່ວ່າໃບໂພໃບນັ້ນຢູ່ໃນປຶ້ມ ແອດລືມເອົາມາເນາະ. ໃບໂພຕົ້ນນັ້ນເນາະ ແອດໄດ້ມາຈາກຜູ້ໃຫຍ່ໃຈດີທ່ານໜຶ່ງເນາະ. ແອດກໍບໍ່ຄິດບໍ່ຝັນວ່າຊິໄດ້ໃບໂພໃບນັ້ນມາເດ້ ເພາະວ່າເຮົາຄິດຈະສ້າງພະຢູ່ເນາະ ສິ່ງທີ່ເຮົາປາດຖະໜາກໍຄືຢາກໄດ້ໃບໂພຕົ້ນນັ້ນມາເປັນມວນສານໃນການສ້າງພະ. ບັງເອີນເນາະ ສອງສາມມື້ຕໍ່ມາມີຜູ້ໃຫຍ່ອ້າຍຮັກຄົນໜຶ່ງເພິ່ນມາ ແລ້ວກໍມາລົມ ລົມກັນຫຼາຍເລື່ອງເນາະ ເລື່ອງພະເຄື່ອງເນາະ ເລື່ອງພະເຄື່ອງຕ່າງໆຫັ້ນແຫຼະ. ເຮົາກໍບໍ່ຮູ້ວ່າເພິ່ນໄປປະເທດອິນເດຍມາເນາະ ແຕ່ເຮົາລະເວົ້າວ່າ ຄັນເຈົ້າໄປຊຸດໜ້າເນາະ ເຈົ້າເອົາໃບໂພຕົ້ນທີ່ພະພຸດທະເຈົ້າຕັດສະລຸມາໃຫ້ເຮົາເດີເນາະ ເຮົາຊິມາເຮັດມວນສານສ້າງພະ. ເພິ່ນວ່ານຳອ້າຍກໍມີ ຖ້ານ້ອງຢາກໄດ້ຕອນນີ້ ອ້າຍຈະເອົາໃຫ້. ໂອ້ໂຫ ຖືວ່າເປັນອັນທີ່ບັງເອີນສຸດຍອດເນາະ ຢູ່ຊື່ໆເຮົາກໍໄດ້ໃບໂພໃບນັ້ນມາ ແຕ່ໃບຈະບໍ່ເປັນແບບນີ້ເດີ ອີກໃບໜຶ່ງດຽວ ຢູ່ໃນເຟສເຮົາລົງແລ້ວເນາະ ເບິ່ງໃນເຟສກໍໄດ້. ອັນນີ້ຕົວຢ່າງ ອັນນີ້ເປັນໃບໂພຈາກວັດບ້ານເກີດຂອງເຮົາ ແລ້ວກໍຜົງເກສອນດອກໄມ້ເນາະ. ຍັງມີອີກເດີ ຍັງມີອີກ. ໂອ້ໂຫ ອັນນີ້ຍັງມີອີກເນາະ ຍັງມີອີກ ຍັງມີອີກສອງຢ່າງ. ອັນນີ້ກ່ອນຊະ ອັນນີ້ກ່ອນ ອັນນີ້ ນີ້ ແກະອອກມາໃຫ້ເບິ່ງແບບນີ້ເລີຍ ນີ້. ອັນນີ້ແມ່ນມວນສານ ດອກໄມ້ທູບທຽນເນາະ ດອກໄມ້ທູບທຽນ ທີ່ປະຊາຊົນຊາວລາວນຳໄປໄຫວ້ພະທາດຫຼວງວຽງຈັນ ໃນມື້ບຸນນະມັດສະການພະທາດຫຼວງເນາະ. ຕົ້ນຕຳລັບໃນການເອົາມາເປັນມວນສານ ກໍເພາະວ່າຄັ້ງໜຶ່ງເນາະ ທີ່ຍາທ່ານກ້າວ ພຸດທະວົງ ເພິ່ນໄດ້ສ້າງພະສົມເດັດເກົ້າຊັ້ນ ທີ່ປັດຈຸບັນພະສົມເດັດເກົ້າຊັ້ນຂອງຍາທ່ານກ້າວ ເປັນພະສົມເດັດທີ່ໄດ້ຮັບຄວາມນິຍົມອັນດັບໜຶ່ງຂອງປະເທດລາວ ແລະ ກໍຫາຍາກທີ່ສຸດເນາະ. ເຊິ່ງມວນສານທີ່ເພິ່ນເອົາມາສ້າງກໍຄືດອກໄມ້ທູບທຽນ ຈາກຄົນທີ່ນຳມາໄຫວ້ພະທາດຫຼວງ. ຍາທ່ານກ້າວບອກວ່າ ດອກໄມ້ທູບທຽນທີ່ປະຊາຊົນນຳມາໄຫວ້ພະທາດຫຼວງນັ້ນ ຄືສຸດຍອດມວນສານເນາະ ແລະ ກໍເໝາະສົມທີ່ສຸດໃນການມາເປັນມວນສານໃນການສ້າງພະເນື້ອຜົງ ເພາະວ່າດອກໄມ້ທູບທຽນເຫຼົ່ານັ້ນລ້ວນແລ້ວແຕ່ເຕັມໄປດ້ວຍແຮງອະທິຖານຈາກປວງຊົນລາວທົ່ວປະເທດເນາະ ທີ່ນຳມາກາບໄຫວ້ ເຊິ່ງມີລິດໃນໂຕ ເຊິ່ງຜາແພ້ໃນໝູ່ມານຕ່າງໆ. ສະນັ້ນຈຶ່ງເປັນມວນສານທີ່ສຳຄັນ ເຊິ່ງແອັດເກັບມວນສານນີ້ມາໄດ້ປະມານ 2 ປີແລ້ວເນາະ ຈາກວັດທາດຫຼວງ ໃນງານບຸນນະມັດສະການພະທາດຫຼວງເນາະ. ບໍ່ພໍເທົ່ານັ້ນເນາະ ອັນສຸດທ້າຍຈະແມ່ນ ຍັງມີອັນສຸດທ້າຍ ອັນສຸດທ້າຍຈະເປັນດອກໄມ້ທູບທຽນ ດອກໄມ້ທູບທຽນຈາກວັດພະບາດໂພນສັນ ວັດພະບາດໂພນສັນ ເຊິ່ງແອັດໄປເກັບເອົາມາປີນີ້ແຫຼະ. ວັດພະບາດໂພນສັນ ນີ້ ຍັງໃໝ່ໆຢູ່ເລີຍ ອັນນີ້ຍັງບໍ່ໄດ້ບົດເນາະ. ດອກໄມ້ທູບທຽນຈາກວັດພະບາດໂພນສັນ ເຊິ່ງວັດພະບາດໂພນສັນນີ້ ທ່ານຫຼາຍຄົນກໍຈະຮູ້ແລ້ວເນາະ ເປັນວັດເກົ່າ ວັດແກ່ ວັດດັງ ທີ່ມີພໍ່ແມ່ຄູບາອາຈານເນາະ ເຊັ່ນ ພໍ່ແມ່ເພົ້າ ພໍ່ແມ່ສີທັດ ພໍ່ແມ່ຫຍັງຕ່າງໆເນາະ ທີ່ເພິ່ນໄປບູລະນະຮັກສາເນາະ. ເຊິ່ງແອັດກໍໄດ້ໄປເອົາດອກໄມ້ຈາກວັດນັ້ນມາເນາະ ໃນງານບຸນນະມັດສະການວັດພະບາດໂພນສັນເນາະ. ເປັນຫຍັງແອັດຄືໄປເອົາດອກໄມ້ຈາກວັດນີ້ມາເນາະ? ເນື່ອງຈາກວ່າວັດນີ້ເນາະ ວັດນີ້ແມ່ນວັດທີ່ຄັ້ງໜຶ່ງເນາະ ເມື່ອຄາວຍັງນ້ອຍເນາະ ແຕ່ສະໄໝຢູ່ປະຖົມ ເຮົາເຄີຍໄປກາບໄຫວ້ຮອຍພະພຸດທະບາດໂພນສັນເນາະ ແລະ ຫຼັງຈາກນັ້ນເຮົາກໍບໍ່ເຄີຍໄດ້ໄປອີກເລີຍເນາະ ຈົນເວລາລ່ວງເລີຍມາ 30 ກວ່າປີເນາະ ເຊິ່ງແອັດ ປີນີ້ແອັດອາຍຸ 30 ກວ່າປີ ແອັດໄປແລ້ວກໍໄດ້ຂໍພອນເອົາດອກໄມ້ທູບທຽນທີ່ປະຊາຊົນນຳມາກາບໄຫວ້ເນາະ ແລ້ວກໍນຳມາເປັນມວນສານໃນຄັ້ງນີ້ ແລ້ວກໍມີກະເບື້ອງ ແຜ່ນກະເບື້ອງດິນຂໍ ດິນສິມ ທີ່ເພິ່ນໃຊ້ມຸງຫຼັງຄາວັດຕ່າງໆ ຫຼັງຄາອາຮາມຫັ້ນເນາະ ທີ່ສະພາບແຕກຫັກ ເຊິ່ງປັດຈຸບັນນີ້ຖືວ່າ ພໍດີຍ່າງໄປເກັບມວນສານແລ້ວເຫັນເພິ່ນອັນໄວ້ ກໍເລີຍວ່າໄດ້ອະທິຖານຈິດວ່າຂໍເອົາກະເບື້ອງນີ້ທີ່ແຕກຫັກນີ້ມາເປັນມວນສານສຳຄັນໃນການສ້າງພະພຸດໂທໃນຄັ້ງນີ້ນຳເນາະ. ນີ້ຖືວ່າເປັນສຸດຍອດມວນສານອີກອັນໜຶ່ງເນາະ ດອກໄມ້ທູບທຽນຈາກວັດພະບາດໂພນສັນເນາະ. ຖືວ່ານີ້ເປັນມວນສານທັງໝົດທັງມວນເນາະ ທີ່ເຮົາຈະນຳມາສ້າງພະພຸດໂທຂອງປູ່ສຸວັນຄຳ ຈັນທະສາໂລ ວັດປ່າທຳເທບພະວົງພູຄວາຍເນາະ. ສຳລັບທ່ານໃດທີ່ໄດ້ໄປຫ້ອຍນີ້ ບອກເລີຍວ່າຂະໜາດມວນສານຍັງມີພຸດທະຄຸນເຕັມ 100 ເກີນ 100 ເນາະ. ແລ້ວທ່ານຄິດເບິ່ງວ່າເນາະ ພະແຕ່ລະອົງນີ້ໄດ້ຜ່ານພິທີປຸກເສກຈາກຫຼາຍເກຈິອາຈານທົ່ວປະເທດ ແຕ່ເໜືອກາງໃຕ້ ບາງວັດກໍມີຫຼາຍເກຈິອາຈານມາຮ່ວມກັນປຸກເສກເນາະ ເຊິ່ງພະແຕ່ລະອົງກໍມີພຸດທະຄຸນຢູ່ໃນໂຕຢູ່ແລ້ວເນາະ ໃນໂຕຢູ່ແລ້ວ. ອັນນີ້ບວກກັບຜົງພຸດທະຄຸນຕ່າງໆ ທີ່ມີຜົງໃນພຸດທະຄຸນໃນໂຕທີ່ເພິ່ນນຳມາຈັດສ້າງໃນພະແຕ່ລະລຸ້ນເນາະ ແລ້ວເຮົາຈະເອົາລວມມວນສານທັງໝົດທັງມວນເນາະ ນຳມາເປັນສ້າງພະອົງດຽວ ຄືພະພຸດໂທ. ເປັນຫຍັງເຮົາຈຶ່ງສ້າງພະພຸດໂທເນາະ? ພະພຸດໂທເນາະ ຄືທີ່ຮູ້ກັນວ່າສາສະໜາເຮົາແມ່ນສາສະໜາພຸດເນາະ, ຕົ້ນກຳເນີດກໍຄືມາຈາກພະພຸດທະເຈົ້າເນາະ ພະພຸດທະເຈົ້າ. ສະນັ້ນເຮົາກໍເລີຍວ່າເອົາຫຼາຍໆເກຈິອາຈານມາລວມເປັນສ້າງພະພຸດໂທ ຊຶ່ງລະນຶກ ຊຶ່ງສື່ຄວາມໝາຍເຖິງພະພຸດທະເຈົ້າອົງດຽວເນາະ ທີ່ຊາວພຸດເຮົານັບຖື ຕົ້ນກຳເນີດຂອງສາສະໜາພຸດ. ນີ້ຄືຈຸດປະສົງຫຼັກ ເພື່ອໃຫ້ທຸກຄົນໄດ້ລະນຶກເຖິງຄຸນຂອງພະພຸດທະເຈົ້າເນາະ ແລະ ຈຸດປະສົງໃນການສ້າງຂອງເຮົາ ຖ້າຫາກວ່າຍອດຈອງໄດ້ຕາມທີ່ຕ້ອງການເນາະ ເຮົາຈະນຳລາຍໄດ້ຂອງເຮົານັ້ນໄປສ້າງພະພຸດໂທ ເພື່ອມອບຖວາຍໃຫ້ກັບວັດບ້ານເກີດຂອງຂ້າພະເຈົ້າເອງເນາະ ວັດບ້ານໂນນຊາຍ ເມືອງປາກງື່ມ ນະຄອນຫຼວງວຽງຈັນເນາະ ໂດຍໄດ້ຮັບຄວາມເມດຕາຈາກຫຼວງປູ່ສຸວັນຄຳ ຈັນທະສາໂລເນາະ ເປັນຜູ້ອະນຸຍາດຈັດສ້າງເນາະ ແລະກະຖ້າຫາກວ່າເຮົາມີບຸນວາສະໜາເຖິງເນາະ ເຮົາກໍຈະໄດ້ສ້າງພະ ເປັນພະເນື້ອທອງສຳລິດ ໄປຖວາຍມອບໃຫ້ວັດບ້ານເກີດ ເພື່ອຝາກໄວ້ໃຫ້ເປັນສິລິມົງຄຸນແກ່ຄອບຄົວ ແລະ ຝາກໄວ້ໃຫ້ສືບທອດພຸດທະສາສະໜາຕໍ່ໄປເຈົ້າ. ສຳລັບທ່ານໃດທີ່ກຳລັງຕິດຕາມຂ້າພະເຈົ້າຢູ່ເນາະ ຂ້າພະເຈົ້າເສືອພະເຄື່ອງປະເທດລາວ ຂໍຂອບໃຈທຸກທ່ານຫຼາຍໆເນາະ ແລະ ຫວັງວ່າພະທີ່ເຮົາຈະສ້າງລຸ້ນນີ້ເປັນຄັ້ງແລກ ເປັນຄັ້ງທຳອິດຂອງເຮົາເນາະ ທີ່ເຮົາຈະສ້າງ ຫວັງວ່າທຸກຄົນຈະໃຫ້ການຕິດຕາມ ສະໜັບສະໜູນ ແລະກະມາຮ່ວມເປັນສະພານບຸນໃນການສ້າງພະໃນຄັ້ງນີ້ນຳກັນເຈົ້າ. ຂໍຂອບໃຈທຸກທ່ານຫຼາຍໆເດີ້ເຈົ້າ ແລ້ວພົບກັນ. ພະພຸດໂທ ປູ່ສຸວັນຄຳ ຈັນທະສາໂລ ພູເຂົາຄວາຍເຈົ້າ.